ສະບາຍດີ. ວິດີໂອນີ້ແມ່ນເປັນວິດີໂອທີ່ເຮັດຂຶ້ນມາສຳລັບນັກຮຽນ ມ.6 ທີ່ກຳລັງທວນຄືນເພື່ອກຽມສອບເສັງເລື່ອນຂັ້ນຂຶ້ນ ມ.7 ເນາະ ແລະ ວິດີໂອດັ່ງກ່າວເປັນວິດີໂອທີ່ມັດລວມເອົາບົດເລກໃນເລື່ອງຂອງໄຟຟ້າສະຖິດເນາະ. ໝາຍຄວາມວ່າໃນບົດເລກທີ່ອາຈານກຽມມາໃນນີ້ ຈະລວມເອົາບົດເລກຕ່າງໆທີ່ກ່ຽວຂ້ອງກັບໄຟຟ້າສະຖິດ, ບໍ່ວ່າຈະເປັນກົດເກນກູລົງ, ຖົງໄຟຟ້າ, ລະດັບໄຟຟ້າ, ແຮງງານໃນການເຄື່ອນຍ້າຍໄຟຟ້າບັນຈຸ, ເຄື່ອງທ້ອນ, ພະລັງງານທີ່ສະສົມໃນເຄື່ອງທ້ອນ ອີ່ຫຍັງຕ່າງໆຊີ້ນະເນາະ. ໄດ້ ເຊິ່ງບົດເລກນີ້ມັນກໍເປັນບົດເລກທີ່ບໍ່ໄດ້ຍາກເກີນໄປ ແລະ ກໍບໍ່ໄດ້ງ່າຍເກີນໄປເນາະ. ມັນເໝາະສົມສຳລັບນັກຮຽນທົ່ວໄປສາມາດສຶກສານີ້ໄດ້ເນາະ. ໂອເຄ ແລະ ອັນນີ້ແມ່ນສູດສຳຄັນທີ່ຢູ່ໃນເລື່ອງຂອງໄຟຟ້າສະຖິດ ທີ່ອາຈານສະຫຼຸບມາໄວ້ໃຫ້ເນາະ. ແລະ ໃນບັນດາໂຈດຕໍ່ໄປນີ້ ຫຼືວ່າບົດເລກຕໍ່ໄປນີ້ ກໍຊິໄດ້ນຳໃຊ້ສູດພວກນີ້ເນາະ. ມີແຕ່ວ່າໃຜທີ່ເຂົ້າມາເບິ່ງວິດີໂອເນາະ ກໍອາດຈະທວນຄືນສູດນີ້ເສຍກ່ອນ ວ່າມັນມີອີ່ຫຍັງແດ່ ແຕ່ລະຢ່າງມີຊື່ວ່າແນວໃດຊີ້ນະ. ທວນຄືນໃຫ້ມັນຮຽບຮ້ອຍກ່ອນ ແລ້ວຈັ່ງຈຶ່ງໄປເບິ່ງວິທີແກ້ໂຈດແຕ່ລະແບບແຕ່ລະຂໍ້ເນາະ. ຄືອາຈານຈະໄປຂໍ້ທີ 1 ເລີຍ ແລະ ໃນການແກ້ຂອງອາຈານຫັ້ນແມ່ນອາຈານຈະບໍ່ໄດ້ກຳນົດອີ່ຫຍັງລະອຽດເນາະ, ມີແຕ່ວ່າອາຈານຈະຂີດ ແລະ ກະໝາຍຢູ່ໃນເນື້ອໃນຂອງໂຈດເລີຍ, ຫຼັງຈາກນັ້ນມາໃສ່ສູດ ແລ້ວກະພາແກ້ອອກເລີຍເນາະ. ຍົກຕົວຢ່າງຄືຂໍ້ທີ 1 ນີ້ ເຮົາໄປເບິ່ງຂໍ້ທີ 1 ເລີຍເນາະ. ຄືຕົວຢ່າງຂໍ້ທີ 1 ນີ້ນະ ເຂົາເຈົ້າວ່າໄຟຟ້າບັນຈຸ Q1 ເທົ່າກັບບວກ 4 ຄູນ 10 ກຳລັງລົບ 6 ກູລົງ ແລະ ໄຟຟ້າບັນຈຸລົບ Q2 ເທົ່າກັບລົບ 6 ຄູນ 10 ກຳລັງລົບ 6 ກູລົງຊີ້ນະ. ຄືອາຈານຈະບໍ່ໄດ້ມາຂຽນວ່າ ເຮີ້ຍ Q1 ເທົ່າ Q2 ເທົ່າ ອາຈານຈະບໍ່ໄດ້ຂຽນເນາະ, ເພາະວ່າອາຈານຈະກຳນົດເອົາຕາມນີ້ເລີຍເນາະ, ກຳນົດເອົາຕາມນີ້ເລີຍ. ກໍຄືເຮົາມີ Q1 ເຮົາມີ Q2 ຮຽບຮ້ອຍລະ, ຖືກວາງຫ່າງກັນ 0.3 ແມັດ. ນີ້ ຖືກວາງຫ່າງກັນ 0.3 ແມັດ, 0.3 ແມັດ ໝາຍເຖິງໄລຍະຫ່າງ R. ອາຈານຈະເຮັດແບບນີ້ເດີ. ໄດ້ ຖ້າໃຜຢາກຂຽນລະອຽດ ເຮີ້ຍ ໂຈດເພິ່ນໃຫ້ຫຍັງແດ່ກໍຂຽນໄປເນາະ, ແຕ່ອາຈານຈະເຮັດແບບນີ້ເພື່ອໃຫ້ມັນບໍ່ຍາວເກີນໄປເນາະ. ໂອເຄ ເພິ່ນບອກວ່າ ຈົ່ງຄິດໄລ່ຂະໜາດຂອງແຮງໄຟຟ້າທີ່ກະທົບລະຫວ່າງໄຟຟ້າບັນຈຸທັງສອງເນາະ, ຂະໜາດຂອງຄວາມແຮງທີ່ກະທົບລະຫວ່າງໄຟຟ້າບັນຈຸທັງສອງ. ໂຕນີ້ກໍຄືເພິ່ນຊອກຫາຕົວ F ນັ້ນເອງ, ເພິ່ນຊອກຫາຕົວ F ນັ້ນເອງ ກໍຄືເປັນຄວາມແຮງກະທົບລະຫວ່າງສອງເມັດໄຟຟ້າບັນຈຸທີ່ວາງຫ່າງກັນໄລຍະໃດໜຶ່ງ ແລະ ຄວາມຮູ້ທີ່ເຮົາຈະມາໃຊ້ໃນການແກ້ບົດເລກຂໍ້ນີ້ກໍຄືເປັນກົດເກນກູລົງ. ກົດເກນກູລົງເປັນກົດເກນທີ່ສຶກສາແຮງກະທົບລະຫວ່າງສອງເມັດໄຟຟ້າບັນຈຸຊີ້ນະເນາະ. ເຊິ່ງກົດເກນກູລົງກໍມີສູດກໍຄືແມ່ນຫຍັງ F ເທົ່າກັບ K Q1 Q2 ສ່ວນ R ກຳລັງສອງ. ເຮົາຂຽນສູດລັກສະນະນີ້ກໍໄດ້ເນາະ, ແຕ່ວ່າໃນສູດທີ່ອາຈານສະຫຼຸບໄວ້ຂ້າງເທິງຫັ້ນ ອາຈານໃສ່ຄ່າສົມບູນເນາະ, ໃສ່ຄ່າສົມບູນເພື່ອ ຄືເວລາທີ່ເຮົາແກ້ອອກມານະ ໃຫ້ມັນອອກເປັນຄ່າບວກຊີ້ນະເນາະ. ແຕ່ວ່າເວລາທີ່ເຮົາມາຈັບມາໃຊ້ຕົວຈິງ ເຮົາບໍ່ໃສ່ຄ່າສົມບູນກໍໄດ້ເນາະ, ແຕ່ວ່າເວລາທີ່ເຮົາແທນຄ່າຂອງ Q ຫັ້ນ ເຮົາແທນເປັນເຄື່ອງໝາຍບວກທັງເບິດ, ກໍຄືຈັບສະເພາະແຕ່ຕົວເລກມາ ບໍ່ຕ້ອງເອົາເຄື່ອງໝາຍມາໃສ່ຊີ້ນະ. ຍົກຕົວຢ່າງຄືຂໍ້ນີ້ເນາະ, ໄຟຟ້າບັນຈຸ Q1 ນີ້ເປັນບວກ, ໄຟຟ້າບັນຈຸ Q2 ເປັນລົບ. ແຕ່ວ່າເວລາທີ່ອາຈານຈັບມາແທນນີ້ນະ ອາຈານຈະຈັບສະເພາະແຕ່ຕົວເລກມັນ. ແບບໃດອາຈານ? ກໍຄືແບບນີ້. ສຳລັບຕົວເລກຂໍ້ນີ້ນີ້ແມ່ນສິ່ງທີ່ເຮົາຕ້ອງຮູ້ເອງກໍຄືຄ່າຂອງ K, ຄ່າຂອງ K, K ແມ່ນສຳປະສິດກູລົງເນາະ, ສຳປະສິດກູລົງ ເຊິ່ງມີຄ່າເທົ່າກັບ 9 ຄູນ 10 ກຳລັງ 9 ນິວຕັນແມັດກຳລັງສອງຕໍ່ກູລົງກຳລັງສອງຊີ້ນະ. ໄດ້ ອັນນີ້ຄ່າຂອງ K ນັ້ນມັນຄືຕົວເລກທີ່ເຮົາຕ້ອງຈື່ເອງ, ຄືຕົວເລກທີ່ເຮົາຕ້ອງໄດ້ເອງເດີ. ບາງຄັ້ງໂຈດບໍ່ໃຫ້ເນາະ. ໂອເຄ ແທນຄ່າໄປເລີຍ, ອາຈານຈະແທນຢູ່ລຸ່ມນີ້ຊະ. K ເທົ່າກັບ 9 ຄູນ 10 ກຳລັງ 9 ມາຄູນໃຫ້ Q1, Q1 ນີ້ບວກ 4 ຄູນ 10 ກຳລັງລົບ 6, ອາຈານໃສ່ສະເພາະແຕ່ຕົວເລກກໍຄື 4 ຄູນ 10 ກຳລັງລົບ 6 ແລ້ວກໍມາຄູນຕໍ່ໃຫ້ Q2, Q2 ແມ່ນລົບ 6 ຄູນ 10 ກຳລັງລົບ 6, ອາຈານຈະໃສ່ສະເພາະແຕ່ຕົວເລກກໍຄື 6 ຄູນ 10 ກຳລັງລົບ 6 ແບບນີ້, ແລ້ວກໍມາຫານໃຫ້ຫຍັງ? ມາຫານໃຫ້ R ກຳລັງສອງ, R ກໍຄື 0.3, 0.3, 0.3 ນີ້ອາຈານຈະແປງເປັນ 3 ຄູນ 10 ກຳລັງລົບ 1 ຫົວໜ່ວຍເປັນແມັດ ອັນດຽວກັນກັບ 0.3, 3 ຄູນ 10 ກຳລັງລົບ 1 ກັບ 0.3 ແມ່ນອັນດຽວກັນ. ໃຜຊິແທນດ້ວຍ 0.3 ກໍໄດ້, ຈະແທນດ້ວຍ 3 ຄູນ 10 ກຳລັງລົບ 1 ກໍໄດ້ເນາະ, ແຕ່ອາຈານຈະແທນດ້ວຍ 3 ຄູນ 10 ກຳລັງລົບ 1 ແລ້ວມາຂຶ້ນກຳລັງສອງ ເພາະວ່າເວລາແທນຈັ່ງຊີ້ນີ້ມັນໄລ່ງ່າຍກວ່າ. ງ່າຍແບບໃດລະ? ງ່າຍແບບໃດ? ອາຈານໄລ່ຕໍ່ເດີ ກໍຄືນີ້ແຫຼະນີ້ເນາະ ເຮົາຈະໄດ້ຫຍັງ? ເຮົາຈະໄດ້ F ເທົ່າກັບໂຕນີ້ ອາຈານປະໄວ້ຄືເກົ່າ 9 ຄູນ 10 ກຳລັງ 9 ໂຕນີ້ອາຈານຈະມາຄູນກັນ 4 ກັບ 6 4 ກັບ 6 6 4 24 24 ຄູນ 10 ກຳລັງລົບ 6 ກັບລົບ 6 ເປັນ 10 ກຳລັງລົບ 12 ຄູນກັນ ພື້ນມັນຄູນກັນ ກຳລັງເອົາມາບວກກັນ ລົບ 6 ບວກໃຫ້ລົບ 6 ກາຍເປັນລົບ 12 ຄືນະ. ທາງເທິງນີ້ໄດ້ແບບນີ້ເດີ ທາງເທິງນີ້ໄດ້ແບບນີ້. ຖ້າໃຜບໍ່ເຂົ້າໃຈ ຄ່ອຍໆສຶກສາເບິ່ງ. ທາງລຸ່ມບາດນີ້ນະ ທາງລຸ່ມ ອາຈານແປງເປັນ 3 ຄູນ 10 ກຳລັງລົບ 1 ຂຶ້ນກຳລັງສອງ ມັນຊິກາຍເປັນຫຍັງ? ມັນກໍຊິກາຍເປັນ 9 ຄູນ 10 ກຳລັງ 2 ຊີ້ນະ ຂໍໂທດ ກຳລັງລົບ 2 ແມ່ນບໍ່? ຄູນເຂົ້າມານີ້ເປັນ 3 ກຳລັງສອງ ຄູນເຂົ້າມານີ້ກາຍເປັນ 10 ກຳລັງລົບ 1 ຂຶ້ນກຳລັງສອງ ກາຍເປັນ 10 ກຳລັງລົບ 2 ຊີ້ນະ ເລີຍໄດ້ຕົວເລກແບບນີ້. ເມື່ອໄດ້ຕົວເລກແບບນີ້ ເຫັນບໍ່? ເປັນຫຍັງອາຈານຄືຈົ່ງ 9 ໄວ້? ຈົ່ງ 9 ໄວ້ເພື່ອມາຕັດນີ້ຊີ້ນະ. ໄດ້ ສະແດງວ່າເຫຼືອຫຍັງ? ເຮົາຈະເຫຼືອສະເພາະແຕ່ 10 ກຳລັງ 9 ຄູນໃຫ້ 24 ຄູນໃຫ້ 10 ກຳລັງລົບ 12 ເນາະ ເຊິ່ງອາຈານຈະປະໄວ້ແບບນີ້ 24 ຄູນ 10 ກຳລັງຫຍັງ? ກຳລັງ 9 ກັບກຳລັງລົບ 12 ເຫຼືອກຳລັງລົບ 3 ແມ່ນຫຼືບໍ່ແມ່ນ? ກຳລັງລົບ 3 ທາງລຸ່ມກໍເຫຼືອແຕ່ 10 ກຳລັງລົບ 2 ຍ້າຍຂຶ້ນມາເທິງ ຍ້າຍຂຶ້ນມາເທິງໄດ້ 24 ຄູນ 10 ກຳລັງລົບ 3 ຄູນ 10 ກຳລັງ 2 ຍ້າຍຈາກລົບ 2 ຂຶ້ນໄປກໍເປັນກຳລັງບວກ 2 ເນາະ. ສະນັ້ນແລ້ວເຮົາຈະໄດ້ຫຍັງ? ເຮົາຈະໄດ້ F ເທົ່າກັບ 24 ຄູນ 10 ກຳລັງລົບ 3 ກັບບວກ 2 ກຳລັງລົບ 3 ບວກໃຫ້ກຳລັງບວກ 2 ເຫຼືອກຳລັງລົບ 1 ອັນຕາ ເຫຼືອກຳລັງລົບ 1 ຫົວໜ່ວຍເປັນນິວຕັນ ມີບໍ່? ບໍ່ມີ. ເຮົາແປງ ໂຕນີ້ເຮົາຕ້ອງແປງໃຫ້ເປັນເດີ 24 ຄູນ 10 ກຳລັງລົບ 1 ກໍເທົ່າກັບ 24 ຄູນໃຫ້ 0.1 ນັ້ນແຫຼະ. 10 ກຳລັງລົບ 1 ເທົ່າກັບ 0.1 10 ກຳລັງລົບ 2 ເທົ່າກັບ 0.01 ຊີ້ນະ ເນາະ. ໄດ້ ສະນັ້ນ 24 ຄູນ 10 ກຳລັງລົບ 1 ມັນກໍເທົ່າກັບຫຍັງ? ເທົ່າກັບ 2.4 ຫົວໜ່ວຍເປັນນິວຕັນ. ຄຳຕອບແມ່ນຂໍ້ C ຊີ້ນະ. ນີ້ຄືວິທີແກ້ຂໍ້ທີ 1 ອາຈານໃສ່ລາຍລະອຽດຄ່ອນຂ້າງຫຼາຍເນາະ. ບັດນີ້ເຮົາມາແກ້ຂໍ້ທີ 2 ຂໍ້ທີ 2 ເນາະ. ຖ້າຫາກໃຜເບິ່ງບໍ່ທັນ ສາມາດເບິ່ງຄືນໄດ້ ເບິ່ງວິດີໂອ ເບິ່ງກັບໄປກັບມາໄດ້ເນາະ. ຖ້າຫາກມັນໄວຫຼາຍຫັ້ນນະ ເຮົາກໍອາດຈະເຮັດໃຫ້ມັນຊ້າລົງຊີ້ນະ. ໂອເຄ ໄປຕໍ່ຂໍ້ທີ 2 ອາຈານນີ້ ອາຈານເຮັດວິດີໂອ ອາຈານສອນຊ້າບໍ່ໄດ້ ວິດີໂອມັນຈະຍາວເນາະ. ໄປຕໍ່ຂໍ້ທີ 2 ສອງເມັດໄຟຟ້າບັນຈຸຂະໜາດເທົ່າກັນ Q1 ເທົ່າ Q2 ເທົ່າກັບ 5 ຄູນ 10 ກຳລັງລົບ 5 ກູລົງ. ໄດ້ ສະແດງວ່າ Q1 ກໍເທົ່າກັບ 5 ຄູນ 10 ກຳລັງລົບ 5 Q2 ກໍເທົ່າກັບ 5 ຄູນ 10 ກຳລັງລົບ 5 ຊີ້ນະ. ນັ້ນຄືຄວາມໝາຍຂອງເຂົາເຈົ້າເນາະ. ເຂົາເຈົ້າວ່າຈັ່ງໃດຕໍ່? ຖືກວາງໄວ້ຫ່າງກັນໃນໄລຍະໜຶ່ງ ໃນໄລຍະໃດບໍ່ຮູ້. ຖ້າແຮງຊຸກຍູ້ລະຫວ່າງພວກມັນແມ່ນ 90 ນິວຕັນ. ໂຕນີ້ນີ້ເປັນແຮງຍູ້ລະຫວ່າງສອງເມັດໄຟຟ້າບັນຈຸນີ້ ແຮງຍູ້ມັນກໍຕ້ອງເປັນຕົວ F ເນາະ. ມັນຖືກວາງຫ່າງກັນໄລຍະໃດໜຶ່ງ ແລ້ວມັນມີແຮງຍູ້ຕໍ່ກັນເທົ່າກັບ 90 ນິວຕັນ. ຈົ່ງຄິດໄລ່ໄລຍະຫ່າງລະຫວ່າງໄຟຟ້າບັນຈຸທັງສອງ ເຫັນບໍ່? ຄືຂໍ້ທີ 2 ໄປຊອກຫາໄລຍະຫ່າງລະ. ໄລຍະຫ່າງລະຫວ່າງໄຟຟ້າບັນຈຸທັງສອງກໍຕ້ອງເປັນຕົວ R ນະ ຖາມຫາຕົວ R ເຫັນບໍ່? ຖາມຫາຕົວ R. ໂອເຄ ບັດນີ້ເຮັດຈັ່ງໃດລະ? ອາຈານກໍຊິໃຊ້ກົດເກນກູລົງຄືເກົ່າ ເພາະວ່າມັນມີສອງເມັດໄຟຟ້າບັນຈຸ ມີຄວາມແຮງກະທົບລະຫວ່າງສອງເມັດໄຟຟ້າບັນຈຸ ແນ່ນອນມັນກ່ຽວຂ້ອງກັບກົດເກນກູລົງ. ເມື່ອມັນກ່ຽວຂ້ອງກັບກົດເກນກູລົງ ອາຈານກໍຈະຊອກຫາ R ຈາກສູດຫຍັງ? ຈາກສູດ ຂຽນຈາກໃຫ້ກໍໄດ້ ຈາກສູດ F ເທົ່າກັບ K Q1 Q2 ສ່ວນໃຫ້ R ກຳລັງສອງ ຊີ້ນະ ຖອນເອົາ R ກຳລັງສອງ ຖອນເອົາ R ກຳລັງສອງເສຍກ່ອນ ຖອນເອົາ R ກຳລັງສອງ R ກຳລັງສອງ ດຶງ R ຂຶ້ນໄປ ຍ້າຍ F ລົງມາ ອັນຕາ ໄດ້ຫຍັງ? ໄດ້ K Q1 Q2 ສ່ວນໃຫ້ F. ນີ້ຄືສູດຄິດໄລ່ R ແຕ່ວ່າມັນເປັນ R ກຳລັງສອງ ຫຼັງຈາກນັ້ນເຮົາຈຶ່ງຖອນຮາກເນາະ ໄດ້ R ກຳລັງສອງເທົ່າກັບຫຍັງ? K ແມ່ນ 9 ຄູນ 10 ກຳລັງ 9 Q1 ແມ່ນ 5 ຄູນ 10 ກຳລັງລົບ 5, Q2 ກະ 5 ຄູນ 10 ກຳລັງລົບ 5 ສະແດງວ່າ Q1 ເທົ່າກັບ Q2 ເນາະ. ເມື່ອ Q1 ຄູນ Q2 ມັນກໍຈະໄດ້ກາຍເປັນ Q ກຳລັງສອງ ແມ່ນຫຼືບໍ່ແມ່ນ? ເຮົາອາດຈະເຮັດເປັນ Q ກຳລັງສອງກໍໄດ້, Q1 ຄູນ Q2 ເທົ່າກັບ Q ກຳລັງສອງກໍໄດ້ເນາະ, ເຊິ່ງ Q ກໍເທົ່າກັບ 5 ຄູນ 10 ກຳລັງລົບ 5 ກໍໄດ້ເນາະ. ແຕ່ວ່າອາຈານຈະບໍ່ເຮັດຈັ່ງຊັ້ນນະ, ອາຈານຈະແກ້ແບບພິຖີພິຖັນ ຂໍໂທດ ພື້ນຖານນະ, ແກ້ແບບພື້ນຖານ ແກ້ແບບບໍ່ເຮັດອີ່ຫຍັງໃຫ້ມັນຍາກຫຼາຍຫັ້ນນະ. ແທນທຳມະດາ Q1 ເທົ່າກັບ 5 ຄູນ 10 ກຳລັງລົບ 5, Q2 ກໍຄືກັນ ກໍເທົ່າກັບ 5 ຄູນ 10 ກຳລັງລົບ 5 ເນາະ, ມາສ່ວນໃຫ້ຫຍັງ? ສ່ວນໃຫ້ F, F ແມ່ນ 90, F ແມ່ນ 90. ເຮັດຈັ່ງໃດບາດນີ້? 90 ໂອເຄ ອາຈານຈະຕັດ 9 ກັບ 9 ເນາະ, ທາງລຸ່ມເຫຼືອ 10 ແມ່ນຕາ. ເບິ່ງນີ້ໄດ້ ອາຈານຕັດ 9 ປຶບ ກັບ 9 ອັນນີ້ ທາງລຸ່ມເຫຼືອ 10 ໄດ້ບໍ່? ໄດ້ ຂຽນຕໍ່ ເຮົາຈະໄດ້ຫຍັງ? ໄດ້ R ກຳລັງສອງເທົ່າກັບ 5 ຄູນ 5 ອອກ 20 25 ກຳລັງລົບ 5 ກັບລົບ 5 ເປັນລົບ 10, ລົບ 10 ກັບບວກ 9 ເຫຼືອກຳລັງຫຍັງ? ກຳລັງລົບ 1 ອັນຕາ ມາສ່ວນໃຫ້ທາງລຸ່ມນີ້ ທາງລຸ່ມເຫຼືອ 10 ອັນເຕ ໄດ້ ມັນຈະເປັນຈັ່ງຊີ້ເນາະ 10 10 ກໍຄື ໂອເຄ ເຮັດຈັ່ງຊີ້ກໍໄດ້ 10 10 ກຳລັງ 1 ຫັ້ນແຫຼະເນາະ 10 ນະ ອັນນີ້ 10 ນີ້ນະ ໝາຍເຖິງ 10 ກຳລັງ 1 10 ລາລາ ໝາຍເຖິງ 10 ກຳລັງ 1 ນະ. ໂອເຄ ແບບນີ້ໄດ້ບໍ່? 10 ກຳລັງ 1 ນະ 10 ກຳລັງ 1 ອາຈານຍ້າຍຂຶ້ນໄປເທິງ ອາຈານຍ້າຍຂຶ້ນໄປເທິງ ຍ້າຍຂຶ້ນໄປເທິງຈະໄດ້ຫຍັງ? ໄດ້ R ກຳລັງສອງເທົ່າກັບ 25 ຄູນ 10 ກຳລັງລົບ 1 ແລ້ວກໍມາຄູນ 10 ກຳລັງລົບ 1 ເຊັ່ນກັນ ຈາກ 10 ກຳລັງ 1 ຍ້າຍຂຶ້ນໄປກາຍເປັນ 10 ກຳລັງລົບ 1 ເນາະ. 10 ລາລາ ໝາຍເຖິງ 10 ກຳລັງ 1 ເດີພວກຫຼານເດີ. ໄດ້ ເຮົາຈະໄດ້ຫຍັງຕໍ່? ຂຽນລະອຽດ ໄດ້ R ກຳລັງສອງເທົ່າກັບ 25 ຄູນໃຫ້ຫຍັງ? ຄູນໃຫ້ 10 ກຳລັງລົບ 2 ໄດ້ ຖອນຮາກ ຖອນຮາກ ໄດ້ R ລາລາເທົ່າກັບຮາກຂັ້ນສອງຂອງ 25 ຄູນ 10 ກຳລັງລົບ 2 ໄດ້ ເອົາຮາກເຂົ້າແຕ່ລະໂຕເພື່ອຖອນໃຫ້ມັນງ່າຍຂຶ້ນ ເປັນຮາກຂັ້ນສອງຂອງ 25 ຄູນໃຫ້ຮາກຂັ້ນສອງຂອງ 10 ກຳລັງລົບ 2 ຮາກຂັ້ນສອງຂອງ 10 ກຳລັງລົບ 2 ຈະເຫຼືອຢູ່ 10 ກຳລັງລົບ 1 ເດີພວກຫຼານເດີ. ຈື່ໄວ້ ຖ້າເປັນຮາກຂັ້ນສອງຂອງ 10 ກຳລັງລົບ 4 ຈະເຫຼືອຢູ່ 10 ກຳລັງລົບ 2, ຖ້າເປັນຮາກຂັ້ນສອງຂອງ 10 ກຳລັງລົບ 6 ຈະເຫຼືອຢູ່ 10 ກຳລັງລົບ 3. ຖ້າຫາກເຮົາຖອນຮາກຂອງເລກທີ່ເປັນກຳລັງຄູ່ ເວລາຖອນຮາກອອກມາ ຄ່າຂອງມັນຈະເຫຼືອຢູ່ເຄິ່ງໜຶ່ງ, ກຳລັງຂອງມັນຈະເຫຼືອຢູ່ເຄິ່ງໜຶ່ງ ໃຫ້ຈື່ໄວ້ເດີ. ໄດ້ ນີ້ຄືຈັ່ງຊີ້ ຄືຮາກຂັ້ນສອງຂອງ 25 ນີ້ນະ ອອກຢູ່ 5 ນີ້ ເຫັນບໍ່? ຮາກຂັ້ນສອງຂອງ 10 ກຳລັງລົບ 2 ນີ້ນະ ຈະເຫຼືອຢູ່ 10 ກຳລັງລົບ 1 ສະແດງວ່າເທົ່າກັບ 5 ຄູນ 10 ກຳລັງລົບ 1 ແມັດ. ມີບໍ່ຄຳຕອບ? ນະ 5 ຄູນ 10 ກຳລັງລົບ 1 ແມັດ ກໍເທົ່າກັບ 5 ຄູນໃຫ້ 0.1 ອັນດຽວກັນເນາະ ຫຼືວ່າເຮົາປ່ຽນຈາກເລກກຳລັງມາເປັນເລກທົດສະນິຍົມຊີ້ນະ ມັນກໍຊິໄດ້ເປັນຫຍັງ? ໄດ້ເປັນ 0.5 ແມັດ. ນີ້ຄືຄຳຕອບ, ຄຳຕອບແມ່ນຂໍ້ A ອັນຕາ ສຳລັບຂໍ້ນີ້ນະເນາະ. ໃຜເບິ່ງບໍ່ທັນໃຫ້ເບິ່ງຄືນເນາະ, ໃຜເບິ່ງບໍ່ທັນໃຫ້ເບິ່ງຄືນ. ໄດ້ ນີ້ຄືຂໍ້ທີ 2 ເຫັນບໍ່? ໄປເບິ່ງຂໍ້ທີ 3. ຂໍ້ທີ 3 ກ່ຽວກັບຫຍັງ? ຍັງເປັນກົດເກນກູລົງຢູ່ບໍ່? ຂໍ້ທີ 3 ຍັງເປັນກົດເກນກູລົງຢູ່ເນາະ, ແຕ່ວ່າມັນເປັນລັກສະນະບົດເລກແບບໃໝ່ຊີ້ນະ, ຄືມັນມີຫຼາຍໆແບບຂອງບົດເລກທີ່ກ່ຽວຂ້ອງກັບກົດເກນກູລົງ. ຢ່າງເຊັ່ນຄືຂໍ້ 1 ຫັ້ນ, ຂໍ້ 1 ໃຫ້ຊອກຫາຄວາມແຮງລະລາ, ແຕ່ຂໍ້ 2 ເຂົາເຈົ້າໃຫ້ຊອກຫາໄລຍະຫ່າງ. ເຮົາຕ້ອງປີ້ນສູດ, ຕ້ອງໄລ່ໃຫ້ເປັນວ່າຊອກຫາໄລຍະຫ່າງຕ້ອງເຮັດຈັ່ງໃດ, ຕ້ອງຖອນຮາກນຳຊີ້ນະ. ໄດ້ ນີ້ຄື ເຫັນບໍ່? ນີ້ຄືບົດເລກທີ່ອາຈານເຮັດມາເພື່ອໃຫ້ພວກເຮົາທວນ, ໃຫ້ທວນ. ມັນບໍ່ໄດ້ຍາກເກີນໄປ, ບໍ່ໄດ້ງ່າຍເກີນໄປ, ແຕ່ເຮັດຂຶ້ນມາເພື່ອໃຫ້ເຮົາໄດ້ທວນຄວາມຮູ້ເກົ່າຄືນ, ໃຫ້ເຮົາໄດ້ລອງແກ້ຄືນວ່າມັນ ເຮີ້ຍ ມັນເຮັດຈັ່ງໃດຊີ້ນະ. ເພາະວ່າເຮົາຮຽນມາຕັ້ງແຕ່ຕົ້ນປີພຸ້ນໂຕນີ້ເນາະ, ມາຮອດທ້າຍປີເຮົາອາດຈະລືມແລ້ວ, ເພາະສະນັ້ນແລ້ວເຮົາຕ້ອງມາທວນຄືນ ເນາະ ໂດຍການແກ້ໂຈດຄືນ. ອາຈານມີເອກະສານທີ່ເປັນໂຈດໂຕນີ້ນີ້ຢູ່ໃນກ້ອງວິດີໂອເນາະ ສາມາດໄປໂຫຼດມາເຮັດໄດ້ ສາມາດໂຫຼດອອກມາ ເອົາໄປກັອບປີ້ ເອົາໄປປຣິ້ນ ມາຂຽນມາເຮັດໄດ້ເນາະ ຫຼືອາດຈະເບິ່ງສະເພາະແຕ່ວິດີໂອນີ້ກໍໄດ້. ແຕ່ການເບິ່ງລ້າໆກັບການລົງມືຂຽນນີ້ນະ ມັນຕ່າງກັນ. ຖ້າຫາກເຮົາໄດ້ລົງມືຂຽນ ເຮົາເຮັດເອງນີ້ນະ ມັນຊິໄດ້ຫຼາຍກວ່າການນັ່ງເບິ່ງລ້າໆເນາະ. ໃຫ້ແນະນຳຈັ່ງຊັ້ນ ສະດວກແນວໃດໃຫ້ເຮັດ ແຕ່ວ່າການຂຽນ ການລົງມືຂຽນ ການລົງມືເຮັດດ້ວຍຕົນເອງຈະດີກວ່າການນັ່ງຟັງລ້າໆເນາະ. ໄປເບິ່ງຂໍ້ທີ 3 ເບິ່ງຂໍ້ທີ 3 ເມັດໄຟຟ້າບັນຈຸ Q1 ເທົ່າກັບບວກ 5 ຄູນ 10 ກຳລັງລົບ 7 ກູລົງ ຖືກວາງໄວ້ຫ່າງຈາກ Q2 ເປັນໄລຍະ 0.1 ແມັດ ສະແດງວ່າອັນນີ້ແມ່ນໄລຍະ R ນີ້. ຖ້າແຮງດຶງດູດລະຫວ່າງພວກມັນແມ່ນເທົ່ານີ້ ແຮງດຶງດູດລະຫວ່າງພວກມັນ ໂອ້ ອັນນີ້ແມ່ນ F. ຈົ່ງຄິດໄລ່ຂະໜາດຂອງໄຟຟ້າບັນຈຸ Q2 ເຂົາເຈົ້າໃຫ້ຊອກຫາ Q2 ຂໍ້ນີ້ເຂົາເຈົ້າໃຫ້ຊອກຫາ Q2 ນັ້ນຄືລັກສະນະທີ 3 ຂອງໂຈດກ່ຽວກັບກົດເກນກູລົງທີ່ເຮົາໄດ້ຮຽນຮູ້. ໃນນັ້ນເຂົາເຈົ້າກຳນົດໃຫ້ຄ່າຄົງທີ່ຂອງກູລົງ ກໍຄືສຳປະສິດກູລົງຫັ້ນ ເທົ່າກັບ ກໍຄືຕົວ K ຫັ້ນແຫຼະ ເທົ່າກັບ 9 ຄູນ 10 ກຳລັງ 9 ເນາະ. ຄວາມຈິງແລ້ວຄ່າຕົວນີ້ຖ້າເພິ່ນບໍ່ກຳນົດມາໃຫ້ ເຮົາກໍຄວນຮູ້ເອງເນາະ. ໂອເຄ ເນື່ອງຈາກວ່າມັນເປັນກົດເກນກູລົງຢູ່ ສະນັ້ນແລ້ວເຮົາຈະໃຊ້ສູດກົດເກນກູລົງ ຫຼັງຈາກນັ້ນອາຈານຈະຖອນເອົາ Q2 ເພາະເຮົາມີ Q1 ເຮົາມີ R ເຮົາມີ F ຊີ້ນະເນາະ ຈາກສູດ ນີ້ເຫັນບໍ່ ສູດນີ້ ຂໍ້ທີ 3 ຍັງໃຊ້ສູດເກົ່າຢູ່ ເຫັນບໍ່? ຖ້າຫາກໃຜຢາກເກັ່ງ ໃຜຢາກໄດ້ ໃຫ້ເຮັດຊ້ຳໆ ສູດນີ້ນະ ມັນຈື່ເຂົ້າມາເອງ ບໍ່ຈຳເປັນຕ້ອງໄປເລົ່າ. ບາງຄົນບອກວ່າບໍ່ຈື່ສູດ ເອີຍ ເຮົາເຮັດມັນຫຼາຍພໍແລ້ວບໍ່? ເຮົາເຮັດມັນໃຫ້ຫຼາຍພໍ ສູດມັນໄດ້ເອງ ມັນຊຶມຊັບເອງເນາະ. ຈາກສູດນີ້ເຫັນບໍ່? ເຮົາຂຽນສາມເທື່ອ ຈື່ເລີຍເດ້ ຂຽນສາມເທື່ອ F ເທົ່າກັບ K Q1 Q2 ສ່ວນໃຫ້ R ກຳລັງ 2 ແລ້ວຖອນເອົາ Q2. ບາງຄົນອາດຈະຖອນບໍ່ເປັນ ເບິ່ງວິທີການຂອງອາຈານ. ອາຈານນີ້ ຖ້າຫາກວ່າສູດມັນຢູ່ໃນຮູບຮ່າງທີ່ມັນຫານກັນຢູ່ ອາຈານຈະເຮັດໃຫ້ມັນຄູນກັນ ໂດຍການຍ້າຍທັງລຸ່ມນີ້ຂຶ້ນ ຂ້າມເຄື່ອງໝາຍເທົ່າຂຶ້ນໄປຄູນກັບອີກຟາກໜຶ່ງນີ້ ຈະໄດ້ຫຍັງ? ຈະໄດ້ F ຄູນໃຫ້ R ກຳລັງ 2 ເທົ່າກັບ K Q1 Q2 ແບບນີ້. ຫຼັງຈາກນັ້ນອາຈານຈະຖອນເອົາ Q2 ຖອນເອົາ Q2 ໂດຍການ ອາຈານຈະຍ້າຍເອົາໂຕທີ່ຢູ່ກັບ Q2 ນີ້ ກໍຄື K ກັບ Q1 ນີ້ ຂ້າມເຄື່ອງໝາຍເທົ່າມານີ້. ເວລາຂ້າມເຄື່ອງໝາຍເທົ່າມາ ມັນຈະເປັນຫານ ເພາະວ່າພວກມັນຄູນກັບ Q2 ຢູ່ຊີ້ນະ ມັນຈະເປັນຫານ ກໍຄືມັນຈະຢູ່ລຸ່ມ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ Q2 ຂອງເຮົາຈະເທົ່າກັບຫຍັງ? F ກັບ R ກຳລັງ 2 ນີ້ຢູ່ເທິງ ໂຕທີ່ເຮົາຍ້າຍລົງມາ ໂຕທີ່ເຮົາຍ້າຍມານີ້ນະ K ກັບ Q1 ຈະຢູ່ລຸ່ມ. ນີ້ຄືສູດທີ່ໃຊ້ຄິດໄລ່ Q2. ກໍລະນີທີ່ເຮົາຖອນເອົາ Q2 ກໍລະນີທີ່ເຮົາຖອນເອົາ Q1 ກໍຊິລັກສະນະດຽວກັນ. ຖ້າຖອນເອົາ Q1 ກໍຊິໄດ້ຫຍັງ? ຊິໄດ້ F ຄູນໃຫ້ R ກຳລັງ 2 ສ່ວນໃຫ້ K ຄູນໃຫ້ Q2 ຊີ້ນະ. ຮຽນຮູ້ເອົາ ເບິ່ງເອົາ ສຳລັບຄົນໃດທີ່ຍັງຖອນສູດບໍ່ໄດ້ເນາະ. ໂອເຄ ຫຼັງຈາກທີ່ເຮົາຖອນໄດ້ແລ້ວ ເຮົາສາມາດແທນໃສ່ໄດ້ເລີຍ. ສະແດງວ່າ Q2 ເທົ່າກັບຫຍັງ? ເທົ່າກັບ F ຄູນໃຫ້ R ກຳລັງ 2 F ເທົ່າກັບ 0.45 0.45 ຄູນໃຫ້ R ກຳລັງ 2 R ເປັນ 0.1 ເປັນ 0.1 ກຳລັງ 2 ໄດ້. ຖ້າຫາກຈະແທນເປັນເລກຈຸດກໍຊິອອກມາແບບນີ້ ມາສ່ວນໃຫ້ K K ແມ່ນ 9 ຄູນ 10 ກຳລັງ 9 ຄູນໃຫ້ Q1 Q1 ແມ່ນ 5 ຄູນ 10 ກຳລັງລົບ 7 ຊີ້ນະ. ໄດ້. ເຮັດຈັ່ງໃດລະໃຫ້ມັນງ່າຍ? ເຮັດຈັ່ງໃດໃຫ້ມັນງ່າຍ? ຄືເລກນີ້ບໍ່ໄດ້ຍາກນະ ຄັນເຮົາໄລ່ເປັນ. ບາງຄົນຄູນຟາດກັນເຂົ້າໄປເລີຍ ໂອ້ໂຫ ເນາະ. ຄືອາຈານເບິ່ງເດີ ຄືອາຈານຈະແປງເລກຕົວນີ້ໃຫ້ເປັນເລກ ບໍ່ແມ່ນເລກທົດສະນິຍົມ ໃຫ້ເປັນເລກກຳລັງ ກາຍເປັນ 45 ຄູນ 10 ກຳລັງລົບ 2 ເນາະ. ຫຼັງຈຸດສອງໂຕກາຍເປັນ 45 ຄູນ 10 ກຳລັງລົບ 2 ມາຄູນໃຫ້ຫຍັງ? ຄູນໃຫ້ 0.1 ຂຶ້ນກຳລັງ 2 0.1 ຂຶ້ນກຳລັງ 2 ຈະອອກຢູ່ 0.01 ແມ່ນຫຼືບໍ່ແມ່ນ? 0.1 ຂຶ້ນກຳລັງ 2 ໝາຍເຖິງ 0.1 ຄູນໃຫ້ 0.1 ໄດ້ 0.1 ຄູນໃຫ້ 0.1 ອອກຫຍັງ? 11 ເປັນ 1 10 ເປັນ 0 0 0 ຕຶດ ອອກຢູ່ 001 ຫຼັງຈຸດສອງໂຕ 0.01 0.01 ຈະເທົ່າກັບ 1 ຄູນ 10 ກຳລັງລົບ 2 ເຮັດແບບນີ້ໄດ້ອີກ ເຫັນບໍ່? ໄດ້ ມາສ່ວນໃຫ້ຫຍັງ? ສ່ວນໃຫ້ 9 ຄູນ 10 ກຳລັງ 9 ມາຄູນໃຫ້ 5 ຄູນ 10 ກຳລັງລົບ 7. ນີ້ຄືວິທີການຂອງອາຈານ. ບໍ່ຈຳເປັນຕ້ອງໄລ່ເລກຍາກ, ບໍ່ຈຳເປັນຕ້ອງໄລ່ເລກຍາວ. ບາງຄົນຄູນໃສ່ກັນໄດ້ ໂອເຄ ຄູນໃສ່ກັນໄດ້ເນາະ. 9 ຄູນ 5 45 ເຮັດແບບນີ້ໄດ້ 9 ຄູນ 5 45 ເຮັດແບບນີ້ໄດ້ ເພາະວ່າທັງເທິງກໍ 45 ແລ້ວເດ້ນະ. ເອົາ 9 ຄູນ 5 ເທົ່າ 45 ເຮັດຈັ່ງຊີ້ເລີຍ. ລືມເບິ່ງເລກຕົງເທິງ ມັນ 45 9 ຄູນ 5 ອອກ 45 ໂອ້ໂຫ ສະນັ້ນເປັນ 45 ຄູນ 10 ກຳລັງ 9 ແລ້ວມາຄູນໃຫ້ 10 ກຳລັງລົບ 7. ໂອ້ໂຫ ງ່າຍລະ 45 ກັບ 45 ຕັດກັນ ຕຶດໆ ເຫຼືອຫຍັງ? ເຫຼືອແຕ່ທາງເທິງແມ່ນ 10 ກຳລັງລົບ 2 ກັບ 10 ກຳລັງລົບ 2 ທາງເທິງກາຍເປັນ 10 ກຳລັງລົບ 4 ແມ່ນຫຼືບໍ່ແມ່ນ? ໄດ້ ມາສ່ວນໃຫ້ຫຍັງ? ສ່ວນໃຫ້ 10 ກຳລັງ 9 ຄູນໃຫ້ 10 ກຳລັງລົບ 7 10 ກຳລັງ 9 ບວກໃຫ້ 10 ກຳລັງ ຂໍໂທດ 9 ບວກໃຫ້ລົບ 7 ເນາະ ກໍຊິເຫຼືອຢູ່ 10 ກຳລັງ 2 10 ກຳລັງ 2 ເນາະ. ສະນັ້ນເຮົາຈະໄດ້ Q2 ຂອງເຮົານີ້ເທົ່າເຫຼືອຢູ່ 10 ກຳລັງ 2 10 ກຳລັງ 2 ຍ້າຍຂຶ້ນໄປ 10 ກຳລັງ 2 ຍ້າຍຂຶ້ນໄປ ກາຍເປັນ 10 ກຳລັງລົບ 2 ໄດ້ເປັນ 10 ກຳລັງລົບ 4 ຄູນໃຫ້ 10 ກຳລັງລົບ 2 ທີ່ຖືກຍ້າຍມາຈາກທາງລຸ່ມດຶງຂຶ້ນໄປເທິງ ໄດ້ຈັ່ງຊີ້. ສະນັ້ນເຮົາຈະໄດ້ Q2 ເທົ່າກັບຫຍັງ? Q2 ເທົ່າກັບ 10 ກຳລັງລົບ 6 ເນາະ. ມີບໍ່ 10 ກຳລັງລົບ 6? 10 ກຳລັງລົບ 6 ອັນນີ້ນີ້ເອງ 10 ກຳລັງລົບ 6 1 ຄູນ 10 ກຳລັງລົບ 6 ກັບ 10 ກຳລັງລົບ 6 ອັນດຽວກັນນັ້ນແຫຼະ ຫົວໜ່ວຍເປັນກູລົງ. ຄຳຕອບຄືຂໍ້ A. ນັ້ນຄືຂໍ້ທີ 3 ກໍລະນີທີ່ຖອນເອົາ Q1 ຫຼືຖອນເອົາ Q2 ເຮັດໃຫ້ມັນເປັນ. ມາຮອດສາມຂໍ້ນີ້ ອາຈານຄິດວ່າກ່ຽວກັບກົດເກນກູລົງມັນຄອບຄຸມລະ. ຊອກຫາ F ກໍໄດ້ ຖອນເອົາ R ກໍໄດ້ ຖອນເອົາ Q1 ຫຼື Q2. ຕົວຢ່າງທີສາມນີ້ ເປັນຕົວຢ່າງທີ່ ຖ້າເຮົາຖອນເອົາ Q1 ຫຼື Q2 ໄລ່ຈັ່ງໃດຫັ້ນນະ ແມ່ນຕົວຢ່າງທີສາມນີ້ ເຂົ້າໃຈບໍ່? ໄດ້ນະ. ໂອເຄ ເຮົາໄປຕໍ່ຂໍ້ທີສີ່ ຂໍ້ທີສີ່ກໍຊິຍົກລະດັບຂຶ້ນມາໜ້ອຍໜຶ່ງ ຍົກລະດັບຂຶ້ນມາໜ້ອຍໜຶ່ງນະ ຍັງເປັນກົດເກນກູລົງຢູ່ ຕາມທີ່ອາຈານເບິ່ງເນື້ອຫາມັນນະ. ໂອເຄ ເຮົາມາເບິ່ງ ດຽວເດີ ໂອເຄ ເບິ່ງຂໍ້ທີສີ່ ສອງເມັດໄຟຟ້າບັນຈຸກະທົບຄວາມແຮງເຊິ່ງກັນແລະກັນ F1 ເທົ່າ 10 ເມື່ອພວກມັນຢູ່ຫ່າງກັນ 0.2 ຖ້າໄຟຟ້າບັນຈຸທັງສອງຍັງມີຂະໜາດເທົ່າເກົ່າ ກໍຄື Q1 ກັບ Q2 ມີຂະໜາດເທົ່າເກົ່າ ແຕ່ຖືກເຄື່ອນຍ້າຍໃຫ້ຫ່າງກັນ 0.4 ແມັດ ຄວາມໝາຍຄືຈາກເດີມແມ່ນ 0.2 ແມັດ ຫຼັງຈາກນັ້ນເຂົາເຈົ້າຍ້າຍພວກມັນໃຫ້ອອກຫ່າງກັນກາຍເປັນ 0.4 ແມັດ ເຂົາເຈົ້າໃຫ້ຄິດໄລ່ຄວາມແຮງກະທົບຕົວໃໝ່ ກໍຄືຄວາມແຮງກະທົບຕົວທີສອງ ແມ່ນບໍ່? ເພາະວ່າຖ້າຫາກວ່າເຮົາເຮັດໃຫ້ມັນຫ່າງກັນອອກໄປ ຄວາມແຮງຂອງມັນກໍຈະປ່ຽນໄປ. ຖ້າຫາກວ່າເຮົາເອົາສອງເມັດໄຟຟ້າບັນຈຸເຂົ້າໃກ້ກັນ ຄວາມແຮງຂອງມັນກໍຈະປ່ຽນໄປເຊັ່ນກັນຊີ້ນະ ເນາະ. ຂໍ້ມູນທີ່ເຮົາມີນີ້ກໍຄືເຮົາມີ F1 R1 ແລ້ວກໍມີ R2 ຊອກຫາ F2 ເນາະ. ກໍລະນີທີ່ຂໍ້ມູນເຂົາຈະໃຫ້ R ມາສອງໂຕ ຫຼືໃຫ້ F ມາສອງໂຕ ໂຈດລັກສະນະນີ້ອາຈານແນະນຳໃຫ້ຂຽນເປັນສົມຜົນ ສົມຜົນຂອງກໍລະນີທີໜຶ່ງ ກັບສົມຜົນຂອງກໍລະນີທີສອງ ອາຈານຈະຂຽນແບບນີ້ເດີ F1 ເທົ່າ K Q1 Q2 ສ່ວນໃຫ້ R1 ກຳລັງສອງ ອັນນີ້ອາຈານເອີ້ນວ່າສົມຜົນທີໜຶ່ງ ໂດຍການນຳໃຊ້ຂໍ້ມູນຊຸດທີໜຶ່ງເນາະ. ຫຼັງຈາກນັ້ນອາຈານຈະຂຽນອີກສົມຜົນໜຶ່ງ ຂຽນອີກສົມຜົນໜຶ່ງນະ ກໍລະນີເຂົາເຈົ້າໃຫ້ມາຂໍ້ມູນມາສອງຊຸດນະ ເປັນ F2 ນີ້ F2 ກໍຕ້ອງເທົ່າ K Q1 ຄູນໃຫ້ Q2 Q ນີ້ແມ່ນຕົວດຽວກັນກັບຕົວນີ້ ເຫັນບໍ່? Q ບໍ່ໄດ້ປ່ຽນແປງ Q ມີຂະໜາດເທົ່າເກົ່າ ເຫັນບໍ່ນີ້? ໄດ້ ສ່ວນໃຫ້ຫຍັງ? ສ່ວນໃຫ້ R2 ກຳລັງສອງ ອາຈານຂຽນເປັນສົມຜົນທີສອງ. ບົດເລກແບບນີ້ນີ້ນະ ຫຼັງຈາກທີ່ເຮົາຂຽນສົມຜົນແລ້ວ ໃຫ້ເຮົາເອົາສົມຜົນມາຫານກັນ ຈະເອົາສົມຜົນທີໜຶ່ງຫານສົມຜົນທີສອງກໍໄດ້ ເອົາສົມຜົນທີສອງຫານສົມຜົນທີໜຶ່ງກໍໄດ້ ລອງເຮັດເບິ່ງ ມັນຈະໄດ້ແບບນີ້. ຖ້າເອົາໜຶ່ງຫານສອງ ເອົາໜຶ່ງຫານໃຫ້ສອງ ໄດ້ຫຍັງ? ໄດ້ F1 ສ່ວນ F2 ເດ້ ເຫັນບໍ່? ເທົ່າກັບຫຍັງລະ? ເທົ່າກັບ K Q1 Q2 ສ່ວນໃຫ້ R1 ກຳລັງສອງ ແມ່ນບໍ່? ໄດ້ ອັນນີ້ແມ່ນຂອງ F1 ທັງເບິດນີ້ມາສ່ວນໃຫ້ຫຍັງ? ມາສ່ວນໃຫ້ K Q1 Q2 ສ່ວນໃຫ້ R2 ກຳລັງສອງຊີ້ນະ. ມາຮອດຂັ້ນຕອນນີ້ປຶບ F1 ສ່ວນ F2 ອາຈານຂຽນໄວ້ຄືເກົ່າ ບໍ່ຟ້າວເຮັດຫຍັງເທື່ອ ແຕ່ອາຈານຈະມາເອົາຕົວນີ້ກ່ອນ ເອົານອກຄູນນອກ ໃນຄູນໃນກ່ອນ ໝໍນີ້ຄູນມານີ້ ໝໍນີ້ຄູນມານີ້ ແມ່ນຕາ ໄດ້ຫຍັງ? ໄດ້ເປັນ K Q1 Q2 ຄູນໃຫ້ R ຫຍັງ? R2 ກຳລັງສອງ ແມ່ນບໍ່? ຕົວນີ້ຄູນຂຶ້ນໄປໃສ່ຕົວເທິງຫັ້ນນະ ແມ່ນບໍ່? ເບິ່ງໃຫ້ດີ ສ່ວນໃຫ້ K Q1 Q2 R1 ກຳລັງສອງ ແມ່ນຫຼືບໍ່ແມ່ນ? ໄດ້ ມັນຈະເປັນແບບນີ້. ຫຼັງຈາກທີ່ເປັນແບບນີ້ ເຮົາສາມາດຕັດຖິ້ມໄດ້ ເພາະທຸກຢ່າງມັນຄືກັນ K ຄືກັນ Q ມັນຄືກັນ ແມ່ນຕາ. ສະນັ້ນເຮົາຈະເຫຼືອຫຍັງ? ເຮົາຈະເຫຼືອພຽງແຕ່ສ່ຳນີ້ ເຮົາຈະເຫຼືອພຽງແຕ່ F1 ສ່ວນ F2 ເທົ່າກັບຫຍັງ? ເທົ່າກັບ R2 ກຳລັງສອງ ສ່ວນໃຫ້ R1 ກຳລັງສອງ. ນີ້ຄືຂໍ້ມູນທີ່ເຮົາຍັງເຫຼືອ ແລ້ວກໍຈະຖາມຫາ F2 ຖາມຫາ F2 ກໍຖອນເອົາ F2 ໄໝ? ຄູນໄຂວ້ກ່ອນກໍໄດ້ ຖ້າໃຜຖອນບໍ່ເປັນ ຄູນໄຂວ້ R1 ມາໃສ່ F1 ໄດ້ຫຍັງ? ໄດ້ F1 ຄູນໃຫ້ R1 ກຳລັງສອງ ແມ່ນຕາ ຄູນ F2 ໄປໃສ່ R2 ໄດ້ F2 ຄູນໃຫ້ R2 ກຳລັງສອງ ແລ້ວຍັງຖອນເອົາ F2 ຖອນເອົາ F2 ຢາກໄດ້ F2 ກໍຕ້ອງຍ້າຍຕົວນີ້ໜີຈາກ F2 ໂດຍການຍ້າຍເຄື່ອງໝາຍເທົ່າໄປ ຍ້າຍຂ້າມເຄື່ອງໝາຍເທົ່າໄປ ຍ້າຍໄປມັນຈະກາຍເປັນຫານ ເພາະຈາກເດີມມັນຄູນກັບ F2 ຢູ່ຊີ້ນະ ແມ່ນຕາ. ສະນັ້ນເຮົາຈະໄດ້ຫຍັງ? ເຮົາຈະໄດ້ F2 ເທົ່າກັບ F1 ຄູນໃຫ້ R1 ກຳລັງສອງ ສ່ວນໃຫ້ R2 ກຳລັງສອງຊີ້ນະ ແມ່ນຕາ. ໄດ້ ເຮົາຈະໄດ້ຫຍັງ? F2 ເທົ່າກັບ ແທນຄ່າໃສ່ເລີຍ F1 ແມ່ນ 10 R1 ແມ່ນ 0.2 ທັງໝົດກຳລັງສອງ R2 ມັນເທົ່າໃດ? 0.4 ທັງໝົດກຳລັງສອງ ໄດ້ ກາຍເປັນ 10 ຄູນໃຫ້ຫຍັງ? 0.04 ບໍ? 0.04 ເນາະ 4 4 16 0.16 ບໍ? ນີ້ນະ ເນາະ ໄດ້ F2 ເທົ່າກັບເທົ່າໃດ? ອອກ 5 ບໍ? ອອກ 5 ບໍ? ລອງໄລ່ເບິ່ງ ອອກ 5 ບໍ? ເນາະ ຖ້າອາຈານໄລ່ ອາຈານບໍ່ໄລ່ຈັ່ງຊີ້ ແຕ່ອາຈານຮູ້ວ່າມັນອອກ 5 ນີ້ນະ ເນາະ ອາຈານຊິລອງໄລ່ໃຫ້ຢູ່ເທິງນີ້ເດີ 10 ຄູນໃຫ້ຫຍັງ? 0.04 ອາຈານແປງເປັນ 4 ຄູນ 10 ກຳລັງລົບ 2 ອັນຕາ ທັງລຸ່ມນີ້ 16 ນີ້ກາຍເປັນ 0.16 ຫັ້ນນະ ກາຍເປັນ 16 ຄູນ 10 ກຳລັງລົບ 2 ຊີ້ນະ ແມ່ນບໍ່? 10 ກຳລັງລົບ 2 ຍ້າຍຂຶ້ນໄປເປັນ 10 ກຳລັງບວກ 2 10 ກຳລັງບວກ 2 ກັບ 10 ກຳລັງລົບ 2 ຕັດກັນເບິດເນາະ ຕົວນີ້ແມ່ນ 4 ຕົວນີ້ແມ່ນ 16 ຮອນໃຫ້ 4 ທັງເທິງເຫຼືອ 1 ທັງລຸ່ມເຫຼືອ ໄອ້ຢະ ເຫຼືອ 4 ໂອ້ ຕາຍ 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 10 ຫານ 4 10 ຫານ 4 ອອກ 2.5 2.5 ອາຈານວ່າຜິດ ອີຢະ 2.5 2.5 2.5 ແມ່ນຕາ ຂໍເຊັກໜ້ອຍໜຶ່ງ ຂໍເຊັກໜ້ອຍໜຶ່ງ 2.5 ຖືກຕ້ອງ 2.5 ຂໍໂທດ 2.5 ຄຳຕອບແມ່ນຂໍ້ A ເດີ ຄຳຕອບແມ່ນຂໍ້ A ໂອເຄ ນັ້ນຄືຂໍ້ທີ 4 ນີ້ຄືວິທີໄລ່ໃນລັກສະນະກໍລະນີທີ່ເຂົາເຈົ້າໃຫ້ຂໍ້ມູນມາສອງຊຸດ ໄດ້ ກໍລະນີທີ່ເຂົາເຈົ້າໃຫ້ຂໍ້ມູນມາສອງຊຸດ ເນາະ ໂອເຄ ບັດນີ້ເຮົາໄປຕໍ່ຂໍ້ທີ 5 ຕໍ່ຂໍ້ທີ 5 ຂໍ້ທີ 5 ກ່ຽວກັບຫຍັງນີ້? ຂໍ້ທີ 5 ກ່ຽວກັບຫຍັງ? ໄຟຟ້າບັນຈຸທົດສອບຂະໜາດ 2 ຄູນ 10 ກຳລັງລົບ 9 ກູລົງ ຖືກວາງໄວ້ຢູ່ໃນຖົງໄຟຟ້າ ແລະ ຖືກກະທົບດ້ວຍຄວາມແຮງ 4 ຄູນ 10 ກຳລັງລົບ 6 ນິວຕັນ. ຈົ່ງຄິດໄລ່ຄວາມເຂັ້ມຂອງຖົງໄຟຟ້າ. ເປັນບົດເລກກ່ຽວກັບຄວາມເຂັ້ມຂອງຖົງໄຟຟ້າ ທີ່ເຂົາເຈົ້າໃຫ້ຂະໜາດໄຟຟ້າບັນຈຸທົດສອບມາ. ໄຟຟ້າບັນຈຸທົດສອບກໍຄືໂຕ Q ເນາະ ມີຄວາມແຮງ F ກະທົບໃສ່. ຄືບົດຮຽນໂຕນີ້ນີ້ ມັນເປັນບົດຮຽນທີ່ເວົ້າເຖິງຄວາມແຮງທີ່ກະທົບໃສ່ໄຟຟ້າບັນຈຸທີ່ຖືກວາງໄວ້ໃນຖົງໄຟຟ້າ. ໝາຍຄວາມວ່າຖ້າຫາກມັນມີຖົງໄຟຟ້າຢູ່ ມີຖົງໄຟຟ້າຢູ່ ແລ້ວມີໄຟຟ້າບັນຈຸ ມີໄຟຟ້າບັນຈຸ Q ມາຢູ່ ນອນຢູ່ໃນຖົງໄຟຟ້ານະ Q ດັ່ງກ່າວຈະຖືກກະທົບດ້ວຍຄວາມແຮງຄ່າໜຶ່ງເນາະ ແລະ ຄວາມແຮງທີ່ກະທົບໃສ່ Q ດັ່ງກ່າວຫັ້ນ ກໍຊິເທົ່າກັບ Q ຄູນໃຫ້ຄວາມເຂັ້ມຂອງຖົງໄຟຟ້າ. E ແມ່ນຄວາມເຂັ້ມຂອງຖົງໄຟຟ້າ E ນະ E ແມ່ນຄວາມເຂັ້ມຂອງຖົງໄຟຟ້ານະ. ສູດຕາມທີ່ອາຈານສະຫຼຸບໄວ້ກໍຄືໂຕນີ້ ເຫັນບໍ່? E ເທົ່າກັບ F ສ່ວນ Q ຫຼືວ່າ F ເທົ່າກັບ E ຄູນ Q ຫຼືວ່າ Q ຄູນ E ຫັ້ນນະ ແມ່ນບໍ່? ໄດ້ ສະນັ້ນຂໍ້ນີ້ອາຈານຊິໃຊ້ສູດນີ້ເລີຍ ກໍຄືເຮົາມີ Q ເຮົາມີ F ແລະຊອກຫາ E ແມ່ນຕະ ເຮົາໃຊ້ສູດຈາກສູດ E ເທົ່າ F ສ່ວນ Q ເລີຍ F ແມ່ນ 4 ຄູນ 10 ກຳລັງລົບ 6 ມາສ່ວນໃຫ້ Q ແມ່ນ 2 ຄູນ 10 ກຳລັງລົບ 9 ໂອເຄ 4 ຫານ 2 ໄດ້ 2 10 ກຳລັງລົບ 9 ດຶງຂຶ້ນໄປກາຍເປັນ 10 ກຳລັງບວກ 9 10 ກຳລັງບວກ 9 ກັບ 10 ກຳລັງລົບ 6 ເຫຼືອ 10 ກຳລັງ 3 ຫົວໜ່ວຍເປັນນິວຕັນຕໍ່ກູລົງ E ຂອງເຮົາອອກຢູ່ 2 ຄູນ 10 ກຳລັງ 3 ນິວຕັນຕໍ່ກູລົງ. ຄຳຕອບຂໍ້ A ນະ ຄຳຕອບຂໍ້ A ໄດ້ ຄຳຕອບຂໍ້ A ນີ້ຄືຂໍ້ທີ 5 ນະ. ຕໍ່ໄປ ຕໍ່ໄປຂໍ້ທີ 6 ຂໍ້ທີ 6 ຈົ່ງຄິດໄລ່ຄວາມເຂັ້ມຖົງໄຟຟ້າຢູ່ຈຸດທີ່ໄລຍະ 0.5 ແມັດ ຈາກເມັດໄຟຟ້າບັນຈຸ Q. ເຂົາເຈົ້າຖາມຫາຄວາມເຂັ້ມຖົງໄຟຟ້າຢູ່ຈຸດທີ່ຫ່າງຈາກເມັດໄຟຟ້າບັນຈຸ Q ໄປໄລຍະ 0.5 ແມັດ ຊີ້ນະ ຄືມັນມີເມັດໄຟຟ້າບັນຈຸ Q ມີເມັດໄຟຟ້າບັນຈຸ Q ບໍລິເວນອ້ອມຮອບເມັດໄຟຟ້າບັນຈຸນີ້ ມັນກໍຊິມີຖົງໄຟຟ້າທີ່ມີຄວາມເຂັ້ມແຕກຕ່າງກັນອອກໄປ ອັນດາ ໃນບົດຮຽນນະ ເນາະ ຢູ່ຈຸດທີ່ຫ່າງຈາກເມັດໄຟຟ້າບັນຈຸ ຈຸດທີ່ມີໄລຍະຫ່າງຈາກເມັດໄຟຟ້າບັນຈຸແຕກຕ່າງກັນໄປ ຈະມີຄ່າຂອງ E ທີ່ແຕກຕ່າງກັນໄປເນາະ ເພາະວ່າຄ່າຂອງ E ຫຼືວ່າຄ່າຄວາມເຂັ້ມຖົງໄຟຟ້າຂອງເມັດໄຟຟ້າບັນຈຸຫັ້ນນະ ຈະຂຶ້ນກັບໄລຍະຫ່າງເນາະ ອີງຕາມສູດ E ເທົ່າກັບ K ຄູນໃຫ້ Q ສ່ວນໃຫ້ R ກຳລັງສອງ ນີ້ຄືສູດ ນີ້ຄືສູດມັນ. ເຊິ່ງສູດມັນກໍສະແດງໃຫ້ເຫັນແລ້ວວ່າ ເຮີ້ຍ ຄວາມເຂັ້ມຖົງໄຟຟ້າຂອງເມັດໄຟຟ້າບັນຈຸນະ ຂຶ້ນກັບໄລຍະຫ່າງ ຖ້າຫາກວ່າໄລຍະຫ່າງໄກອອກໄປ ຄວາມເຂັ້ມຖົງໄຟຟ້າຈະຫຼຸດລົງຊີ້ນະ ນະ. ດຽວນີ້ເຮົາມີໄລຍະຫ່າງ ໄລຍະຫ່າງກໍຄືຕົວ R ເນາະ ແລ້ວກໍມີ Q ເນາະ Q ກໍຄືເມັດໄຟຟ້າບັນຈຸທີ່ສ້າງຖົງໄຟຟ້າຫັ້ນແຫຼະເນາະ. ໃນນີ້ເຂົາເຈົ້າກຳນົດມາໃຫ້ Q ນ້ອຍ ຄັນເຂົາເຈົ້າກຳນົດມາໃຫ້ Q ນ້ອຍ ສູດມັນກໍສາມາດຂຽນເປັນຈັ່ງຊີ້ໄດ້ K Q ນ້ອຍໄດ້ ສ່ວນໃຫ້ R ກຳລັງສອງໄດ້ ບໍ່ມີບັນຫານະ ແບບນີ້ໄດ້ນະ. ໃຫ້ເຂົ້າໃຈວ່າ Q ຕົວນີ້ນະ ເປັນຕົວທີ່ສ້າງຖົງໄຟຟ້າຂຶ້ນມາຫັ້ນນະ. ສະນັ້ນແລ້ວເຮົາສາມາດຊອກຫາຄວາມເຂັ້ມຖົງໄຟຟ້າ E ໄດ້ຈາກສູດ K Q ສ່ວນໃຫ້ R ກຳລັງສອງໄດ້ງ່າຍໆນະ. K ຂໍ້ນີ້ເຂົາຈະບໍ່ໃຫ້ມາ ເຮົາກໍຕ້ອງຈື່ເອງ ເທົ່າກັບ 9 ຄູນ 10 ກຳລັງ 9 ຄູນໃຫ້ຫຍັງ? ຄູນໃຫ້ Q Q ແມ່ນ 5 ຄູນ 10 ກຳລັງລົບ 6 ແລ້ວມາສ່ວນໃຫ້ R ກຳລັງສອງ R ກຳລັງສອງກໍຄື 0.5 ທັງໝົດກຳລັງສອງນະ. ອາຈານຂຽນໄວ້ຄືເກົ່າ 9 ຄູນ 10 ກຳລັງ 9 ຄູນໃຫ້ 5 ຄູນ 10 ກຳລັງລົບ 6 ເນາະ ມາສ່ວນໃຫ້ 0.5 ຂຶ້ນກຳລັງສອງ ກໍອອກຢູ່ 0.25 ແມ່ນບໍ່? 0.25 0.25 ເຮົາໄດ້ E ເທົ່າກັບ ອາຈານຈະແປງຕົວນີ້ເປັນ 25 25 ຄູນ 10 ກຳລັງລົບ 2 ເນາະ 9 ອາຈານຂຽນປະໄວ້ຄືເກົ່າ ອາຈານຈະຊິຂັດ 5 ນະ ດຽວນີ້ນະ. ໄດ້ ອາຈານແປງເປັນ 25 25 ຄູນ 10 ກຳລັງລົບ 2 ແມ່ນບໍ່? ໄດ້ ຖ້າອາຈານຮ່ອນດ້ວຍເລກ 5 ທັງເທິງຮ່ອນ 5 ທັງລຸ່ມຮ່ອນ 5 ກໍຈະເຫຼືອຫຍັງ? ຈະເຫຼືອຫຍັງ? ເຫຼືອຢູ່ 5 ແມ່ນຕິ? ມັນຈະກາຍເປັນຫຍັງ? ຈະກາຍເປັນ 9 ຄູນ 10 ກຳລັງລົບ 9 ກັບລົບ 6 ທັງເທິງນີ້ເຫຼືອ 1 ນີ້ນະ ຮ່ອນດ້ວຍ 5 ເຫຼືອ 1 ທັງລຸ່ມຮ່ອນດ້ວຍ 5 ເຫຼືອ 5 ແມ່ນບໍ່? 25 ຫານ 5 ໄດ້ 5 ແມ່ນຕິ? ໄດ້ ຈະໄດ້ຫຍັງ? ໄດ້ 9 ຄູນ 10 ກຳລັງ 9 ບວກໃຫ້ລົບ 6 ເຫຼືອ 10 ກຳລັງ 3 ສ່ວນໃຫ້ຫຍັງ? ສ່ວນໃຫ້ 5 ຄູນ 10 ກຳລັງລົບ 2 ເນາະ. ສະແດງວ່າ E ຂອງເຮົາຫັ້ນເທົ່າກັບ 9 ຫານ 5 9 ຫານ 5 ຄູນ 10 ກຳລັງລົບ 2 ຍ້າຍຂຶ້ນໄປກາຍເປັນ 10 ກຳລັງບວກ 2 ບວກ 2 ກັບບວກ 3 ກາຍເປັນ 10 ກຳລັງ 5 ແມ່ນບໍ່? 10 ກຳລັງ 5 9 ຫານ 5 ໄດ້ເທົ່າໃດລະ? 5 2 10 5 1 5 4 0. 1.8 ແມ່ນຕິ? ສະແດງວ່າ E ເທົ່າກັບ 1.8 ຄູນ 10 ກຳລັງ 5 ນິວຕັນຕໍ່ກູລົງ ຫົວໜ່ວຍມັນນະ. ຄຳຕອບມີບໍ່? 1.8 ຄູນ 10 ກຳລັງ 5 ຄຳຕອບຂໍ້ C. ໂອເຄ ນັ້ນຄືຂໍ້ທີ 6 ໄປຕໍ່ຂໍ້ທີ 7 ໄວໆ ໄປຕໍ່ຂໍ້ທີ 7 ນີ້ ຂໍ້ທີ 7 ອີເລັກໂຕຣນ ອີເລັກໂຕຣນ ຫຼືວ່າອີເລັກຕຣອນນະ ມີໄຟຟ້າບັນຈຸ Q ເທົ່າກັບ -1.6 ຄູນ 10 ກຳລັງ -19 ຖ້າມັນຢູ່ໃນຖົງໄຟຟ້າທີ່ມີຄວາມເຂັ້ມເທົ່ານີ້ ອັນນີ້ມີ Q ມີ E ເພິ່ນໃຫ້ມາຄັກແນ່ເນາະ. ຖ້າມັນຢູ່ໃນຖົງໄຟຟ້າທີ່ມີຄວາມເຂັ້ມ 500 ນິວຕັນຕໍ່ກູລົງ ຊີ້ໄປທາງຂວາ ໝາຍຄວາມວ່າມັນມີຖົງໄຟຟ້ານີ້ຊີ້ໄປທາງຂວາ ຖົງໄຟຟ້າຊີ້ໄປທາງຂວາ ນີ້ ຖົງໄຟຟ້າຊີ້ໄປທາງຂວາ ຖົງໄຟຟ້າ E ນີ້ຊີ້ໄປທາງຂວາ E ເທົ່າກັບ 500 ນິວຕັນຕໍ່ກູລົງນີ້ຊີ້ໄປທາງຂວາເນາະ. ແຮງໄຟຟ້າທີ່ກະທົບ ຫຼືວ່າທີ່ກະທຳຕໍ່ອີເລັກຕຣອນຈະມີຂະໜາດ ແລະ ທິດທາງແນວໃດ? ຂະໜາດກໍຄືຄ່າຂອງ F ທິດທາງກໍຄືທິດຂອງຄວາມແຮງທີ່ກະທົບໃສ່ອີເລັກຕຣອນ ວ່າມັນມີທິດຊີ້ໄປທາງໃດ. ເຊິ່ງມັນມີຫຼັກການບອກທິດທາງຂອງຄວາມແຮງທີ່ກະທົບໃສ່ອີເລັກຕຣອນ ທີ່ກະທົບໃສ່ໂປຣຕອນໄວ້ຢູ່. ດຽວອາຈານຈະເວົ້າຄືນໃຫ້ຟັງ. ແຕ່ຕອນນີ້ເຮົາໄປຊອກຫາຄວາມແຮງທີ່ກະທົບໃສ່ອີເລັກຕຣອນເສຍກ່ອນເນາະ. ຊອກຫາຄວາມແຮງທີ່ກະທົບໃສ່ອີເລັກຕຣອນກໍຈາກສູດໃດ? ຈາກສູດ E ເທົ່າກັບ F ສ່ວນ Q ກໍໄດ້ ອັນຕາ. ຫຼັງຈາກນັ້ນຖອນເອົາ F F ຈະເທົ່າກັບ Q ຄູນໃຫ້ E ເທົ່ານີ້ແທນຄ່າ Q ຂອງເຮົາແມ່ນ 1.6 ຄູນ 10 ກຳລັງ -19 ແມ່ນບໍ່? 1.6 ຄູນ 10 ກຳລັງ -19 ມາຄູນໃຫ້ ອັນນ່າ ຄູນໃຫ້ E E ແມ່ນ 500 ອັນຕາ ຄູນກັນໄດ້ຫຍັງ? ໄດ້ F ເທົ່າກັບ 16 ຄູນ 5 ຄູນ 10 ກຳລັງ 18 6 6 5 30 03 5 1 5 8 80 ຄູນ 10 ກຳລັງ -18 8 ຄູນ 10 ກຳລັງ -17 ອອກຢູ່ປະມານ 8 ຄູນ 10 ກຳລັງ -17 ນິວຕັນ. ນີ້ຄືຄ່າຂອງມັນ. ອັນນີ້ບໍ່ແມ່ນ ອັນນີ້ບໍ່ແມ່ນ. ສະແດງວ່າລະຫວ່າງ A ກັບ B ຕ້ອງເບິ່ງເອົາ. ຄືຂະໜາດຂອງມັນແມ່ນ 8 ຄູນ 10 ກຳລັງ -17 ແລ້ວເນາະ. ມີແຕ່ເຮົາມາເບິ່ງວ່າ ເຮີ້ຍ ທິດທາງຂອງມັນຊີ້ໄປທາງໃດເນາະ. ເຊິ່ງທິດທາງຂອງມັນຫັ້ນ ມັນມີຫຼັກການເບິ່ງຈັ່ງຊີ້. ຄວາມແຮງທີ່ກະທົບໃສ່ໄຟຟ້າບັນຈຸບວກເດີ ແຮງທີ່ກະທົບໃສ່ໄຟຟ້າບັນຈຸບວກນະ ຈະມີທິດດຽວກັບທິດຂອງ E ສ່ວນແຮງທີ່ກະທົບໃສ່ໄຟຟ້າບັນຈຸລົບນະ ປີ້ນທິດກັບທິດຂອງ E ເນາະ. ແຮງທີ່ກະທົບໃສ່ໄຟຟ້າບັນຈຸລົບຈະມີທິດປີ້ນກັບທິດຂອງ E. ດຽວນີ້ E ຂອງເຮົານີ້ຊີ້ໄປທາງຂວາເນາະ. ແຮງທີ່ເຮົາຄິດໄລ່ອອກມານີ້ເປັນແຮງທີ່ກະທົບໃສ່ອີເລັກຕຣອນ, ອີເລັກຕຣອນນີ້ເປັນໄຟຟ້າບັນຈຸລົບ ແມ່ນບໍ່? ສະນັ້ນແລ້ວທິດທາງຂອງມັນ ທິດທາງຂອງຄວາມແຮງທີ່ກະທົບໃສ່ອີເລັກຕຣອນກໍຄືຈະຕ້ອງມີທິດປີ້ນກັບທິດຂອງ E. E ມີທິດຊີ້ໄປທາງຂວາ, ທິດທາງຂອງຄວາມແຮງກໍຕ້ອງມີທິດຊີ້ໄປທາງຊ້າຍ. ຍົກຕົວຢ່າງມັນມີອີເລັກຕຣອນຢູ່ນີ້, ສະແດງວ່າຄວາມແຮງຂອງມັນມີທິດຊີ້ຈັ່ງຊີ້. ນີ້ຄືທິດທາງຂອງຄວາມແຮງ, ມັນຕ້ອງຊີ້ປີ້ນກັບທິດຂອງ E ຊີ້ນະ. ໄດ້ນະ, ສະແດງວ່າຄຳຕອບແມ່ນຂໍ້ໃດ? ຄຳຕອບແມ່ນຂໍ້ B ສຳລັບຂໍ້ 7 ແມ່ນແບບນັ້ນນະ. ຂໍ້ຕໍ່ໄປ ຂໍ້ທີ 8. ໂອ້ ຂໍ້ທີ 8 ຢາກຍາກແດ່ບໍນີ້? ຄືວ່າຈົ່ງວ່າງໄວ້ຫຼາຍແທ້ລະ. ຂໍ້ທີ 8 ເບິ່ງໃຫ້ດີເດີ ຂໍ້ທີ 8 ເບິ່ງໃຫ້ດີ, ອ່ານຄຳຖາມດີໆກ່ອນນະ. ຂໍ້ທີ 8 ເມັດໄຟຟ້າບັນຈຸ QA ມີຄ່າເທົ່າກັບ +1 ຄູນ 10 ກຳລັງ -6 ກູລົງ ວາງຢູ່ຈຸດ 00 ແລະ ເມັດໄຟຟ້າບັນຈຸ QB ເທົ່າກັບ -1 ຄູນ 10 ກຳລັງ -6 ກູລົງ ວາງຢູ່ຈຸດ 0.2 ກັບ 0. ຈົ່ງຄິດໄລ່ຄວາມເຂັ້ມຖົງໄຟຟ້າລວມຢູ່ຈຸດ 0.1 ກັບ 0 ຈັ່ງໃດລະ? ກ່ອນອື່ນເບິດນີ້ ເຮົາມາທຳຄວາມເຂົ້າໃຈກ່ຽວກັບວິທີການວາງ Q1 ວິທີການວາງ Q2 ເສຍກ່ອນວ່າມັນວາງຢູ່ໃສ ວາງຢູ່ຈຸດ 00 ໝາຍຄວາມວ່າຈັ່ງໃດເນາະ. ຄວາມຈິງແລ້ວອັນນີ້ແມ່ນເຮົາໃຊ້ຄວາມຮູ້ໃນຄະນິດສາດ 00 ໝາຍເຖິງຕົວປະສານຂອງຕຳແໜ່ງທີ່ Q1 ນັ້ນ ທີ່ QA ນັ້ນວາງຢູ່ເນາະ. 0.2 ແມັດກັບ 0 ນີ້ນະ ໝາຍເຖິງຕົວປະສານຂອງເມັດທີ່ QB ນັ້ນວາງຢູ່ເນາະ. ຖ້າເຮົາຢາກຮູ້ວ່າ QA ຖືກວາງຢູ່ໃສ QB ວາງຢູ່ໃສເນາະ ຄວາມເຂັ້ມທີ່ເພິ່ນໃຫ້ຊອກຫານີ້ນະ ຊອກຫາຢູ່ຈຸດໃດນີ້ນະ ແມ່ນໃຫ້ເຮົາແຕ້ມລະບົບເສັ້ນເຄົ້າຂຶ້ນມາເສຍກ່ອນເນາະ ແຕ້ມລະບົບເສັ້ນເຄົ້າຂຶ້ນມາເສຍກ່ອນ. ອາຈານຈະແຕ້ມລະບົບເສັ້ນເຄົ້າແບບນີ້ເນາະ ນີ້ນະ ລະບົບເສັ້ນເຄົ້າ XY ນີ້ແຫຼະເນາະ. 00 ໝາຍເຖິງວາງຢູ່ໃສ? ວາງຢູ່ ອັນນີ້ແມ່ນ X ນີ້ນະ ອັນນີ້ແມ່ນຄ່າຕາມແກນ X ນີ້ນະ ແມ່ນຢູ່ຕຳແໜ່ງ 0 ເນາະ. ຖ້າເບິ່ງຕາມແກນ Y ກໍຢູ່ຕຳແໜ່ງ 0 ນີ້ຄືແກນ Y ແມ່ນບໍ່? ສະແດງມັນຢູ່ໃສລະ 00? X ກໍຢູ່ 0 Y ກໍຢູ່ 0 ສະແດງວ່າຢູ່ໃສ? ສະແດງວ່າມັນຢູ່ນີ້. ໝາຍຄວາມຫຍັງ? ໝາຍຄວາມວ່າ QA ນະ ຢູ່ຕຳແໜ່ງນີ້ ນີ້ 0 ເນາະ. ອາຈານລອງຂຽນເປັນ ອັນນີ້ຄື 0.1 ອັນນີ້ແມ່ນ 0.2 ອັນນີ້ແມ່ນ 0.3 0.4 ລົບ 0.1 ລົບ 0.2 ລົບ 0.3 ອາຈານຂຽນໄວ້ແບບນີ້. ນີ້ຄືວິທີການວາງນະ. ອັນນີ້ຄືຊິແມ່ນ 0.1 ເຮັດແບບນີ້ໄດ້ 0.2 ໄດ້ 0.3 ເຮັດແບບນີ້ໄດ້ນະ. ໂອເຄ ດຽວນີ້ເຮົາວາງເມັດ Q ໄດ້ລະ. ເມັດ Q ຢູ່ຕຳແໜ່ງທີ່ X ເທົ່າ 0 Y ເທົ່າ 0 QA ຫັ້ນນະ ຢູ່ຕຳແໜ່ງ X ເທົ່າ 0 Y ເທົ່າ 0. QB ຢູ່ຕຳແໜ່ງ X ເທົ່າເທົ່າໃດ? ຢູ່ຕຳແໜ່ງ X ເທົ່າກັບ 0.2 Y ເທົ່າ 0. ຕຳແໜ່ງໃດລະ? X ເທົ່າກັບ 0.2 Y ເທົ່າ 0 ສະແດງວ່າ QB ຢູ່ຕຳແໜ່ງນີ້. ນີ້ຄື QB QB ຢູ່ຕຳແໜ່ງນີ້ QA ຢູ່ຕຳແໜ່ງນີ້ ອັນດາ ໄດ້ ຈົ່ງຄິດໄລ່ຄວາມເຂັ້ມຖົງໄຟຟ້າລວມຢູ່ຈຸດ X ເທົ່າ 0.1 Y ເທົ່າ 0 ຢູ່ຈຸດ X ເທົ່າ 0.1 Y ເທົ່າ 0 ສະແດງວ່າຢູ່ໃສ? ໃຫ້ຊອກຫາ E ລວມຢູ່ໃສ? ຢູ່ນີ້ແມ່ນຫຼືບໍ່ແມ່ນ? X ໄລຍະ X ນີ້ເທົ່າກັບ 0.1 ສ່ວນ Y ແມ່ນເທົ່າ 0 ຊີ້ນະເນາະ. ສະແດງວ່າຊອກຫາ E ຢູ່ຈຸດນີ້. E ຢູ່ຈຸດນີ້ໃສ່ເປັນ E ຫຍັງດີ? ຈຸດນີ້ໃສ່ເປັນຈຸດ P ຊະເນາະ. ຊອກຫາ EP E ຈຸດ P ນະ ຄືຢູ່ຈຸດ P ກໍຄືຈຸດທີ່ເຮົາຕ້ອງການຊອກຫາ E ຫັ້ນນະ. ເນື່ອງຈາກວ່າບໍລິເວນອ້ອມຮອບມັນມີຢູ່ສອງເມັດໄຟຟ້າບັນຈຸ ສະນັ້ນແລ້ວ ຢູ່ຈຸດດັ່ງກ່າວກໍຕ້ອງມີຖົງໄຟຟ້າຢູ່ສອງຖົງ ຢູ່ສອງຖົງເນາະ. ແລະ ກ່ອນທີ່ຈະໄປຊອກຫາ Q ລວມນີ້ ສິ່ງທີ່ພວກເຮົາຕ້ອງໄດ້ກໍຄື ແຕ້ມທິດທາງຂອງຖົງໄຟຟ້າໃຫ້ມັນເປັນນະ. ຕ້ອງໄປເບິ່ງຄືນວິທີການແຕ້ມທິດທາງຂອງຖົງໄຟຟ້າຫັ້ນເນາະ. ດຽວນີ້ນະ ຢູ່ຈຸດ P ນີ້ນະ ຈຸດແດງໆນະ ມີຖົງໄຟຟ້າທີ່ເກີດຈາກເມັດ A ກັບຖົງໄຟຟ້າທີ່ເກີດຈາກເມັດ B ຫັ້ນນະ. ເຮົາຕ້ອງແຕ້ມໃຫ້ເປັນວ່າຖົງໄຟຟ້າທີ່ເກີດຈາກເມັດ A ຊີ້ໄປທາງໃດ, ຖົງໄຟຟ້າທີ່ເກີດຈາກເມັດ B ຊີ້ໄປທາງໃດຊີ້ນະ ນະ. ໄດ້ ເຊິ່ງໃນການແຕ້ມຖົງໄຟຟ້າເຮົາກໍຕ້ອງເບິ່ງໄດ້ ບົດຮຽນທີ່ເຮົາມີ ບົດຮຽນເຮົາມີ ໃນການແຕ້ມຖົງໄຟຟ້າຄື ຖ້າຫາກວ່າໄຟຟ້າບັນຈຸເປັນໄຟຟ້າບັນຈຸບວກເນາະ ຖົງໄຟຟ້າຈະມີທິດຊີ້ອອກຈາກໄຟຟ້າບັນຈຸບວກຊີ້ນະ ແມ່ນບໍ່? QA ນີ້ໄຟຟ້າບັນຈຸຫຍັງ? QA ເປັນໄຟຟ້າບັນຈຸບວກ. ເມື່ອ QA ເປັນໄຟຟ້າບັນຈຸບວກ ໝາຍຄວາມຫຍັງ? ໝາຍຄວາມວ່າຖົງໄຟຟ້າກໍຕ້ອງຊີ້ອອກຈາກ QA ແບບນີ້. ນີ້ຄືຖົງໄຟຟ້າທີ່ເກີດຈາກເມັດ A ຊີ້ໄປທາງຂວາແບບນີ້ ເຫັນບໍ່? ຊີ້ໄປທາງຂວາ ນີ້ ຖົງໄຟຟ້າທີ່ເກີດຈາກເມັດ B ບາດນີ້ນະ ຖົງໄຟຟ້າທີ່ເກີດຈາກເມັດ B ຖົງໄຟຟ້າທີ່ເກີດຈາກເມັດ B ເມັດ B ນີ້ເປັນເມັດໄຟຟ້າບັນຈຸລົບ ເມັດໄຟຟ້າບັນຈຸລົບນີ້ນະ ໄຟຟ້າບັນຈຸລົບ ໄຟຟ້າບັນຈຸລົບນີ້ຖົງຈະຊີ້ເຂົ້າມາຫາມັນ. ໄຟຟ້າບັນຈຸລົບຖົງຈະຊີ້ເຂົ້າມາຫາມັນ. ເມື່ອເມັດ B ຢູ່ນີ້ ສະແດງວ່າຖົງຊີ້ຈັ່ງໃດ? ຖົງຈະຊີ້ແບບນີ້. ອັນນີ້ແມ່ນ EB ເຫັນບໍ່? ໄດ້. ສະແດງວ່າຫຍັງ? ສະແດງວ່າຖົງໄຟຟ້າທີ່ເກີດຈາກທັງສອງເມັດຊີ້ໄປທາງທິດດຽວກັນ. ເມື່ອຖົງໄຟຟ້າທີ່ເກີດຈາກທັງສອງເມັດຊີ້ໄປທາງທິດດຽວກັນ, ສະນັ້ນແລ້ວຖົງໄຟຟ້າລວມນະພວກຫຼານ, ຖົງໄຟຟ້າລວມກໍຄືຄວາມເຂັ້ມຖົງໄຟຟ້າລວມ ຄືເປັນຄວາມເຂັ້ມຢູ່ຈຸດ P ເນາະ, ຄວາມເຂັ້ມຢູ່ຈຸດ P ນະ ຈະເທົ່າກັບຄວາມເຂັ້ມຂອງຖົງໄຟຟ້າທີ່ເກີດຈາກແຕ່ລະໂຕຫັ້ນ. ຄວາມເຂັ້ມຂອງຖົງໄຟຟ້າທີ່ເກີດຈາກແຕ່ລະໂຕຫັ້ນກໍຄື EA ລວມກັບ EB ນີ້ຄື E ລວມເນາະ. ວຽກຂອງເຮົາຄືຕ້ອງໄປຊອກວ່າ ເຮີ້ຍ EA ເທົ່າໃດ EB ເທົ່າໃດ ແລ້ວເອົາມາລວມກັນ ພໍເນາະ. ໄປຊອກຫາ EA EA ອາຈານຊອກຢູ່ເບື້ອງນີ້ເດີ EA ອາຈານໃສ່ສີດຳ EA ຕ້ອງໃຊ້ສູດຫຍັງ? KQA ສ່ວນໃຫ້ RA ກຳລັງສອງ ແທນຄ່າ K ແມ່ນ 9 ຄູນ 10 ກຳລັງ 9 QA ແມ່ນເທົ່າກັບ 1 ຄູນ 10 ກຳລັງລົບ 6 ນະຈະ 1 ຄູນ 10 ກຳລັງລົບ 6 1 ຄູນ 10 ກຳລັງລົບ 6 ມາສ່ວນໃຫ້ RA RA ແມ່ນຫຍັງອາຈານ? RA ນີ້ໝາຍເຖິງໄລຍະຫ່າງຈາກເມັດ A ນະ RA ໝາຍເຖິງໄລຍະຫ່າງຈາກເມັດ A ຫາຈຸດທີ່ເຮົາຕ້ອງການຊອກຫາ EA ເຮົາຕ້ອງການຊອກຫາ EA ຢູ່ຈຸດ P ນີ້ຕົວະ. ສະນັ້ນແລ້ວໄລຍະຫ່າງ RA ກໍໝາຍເຖິງໄລຍະຫ່າງຈາກເມັດ A ຫາຈຸດ P ຈາກເມັດ A ຫາຈຸດ P ຫ່າງກັນເທົ່າໃດລະ? ຫ່າງກັນເທົ່າໃດລະ? ຢູ່ນີ້ 0 ຢູ່ນີ້ 0.1 ສະແດງວ່າມັນຫ່າງກັນ 0.1 ແມ່ນຕິ? ເປັນ 0.1 ທັງໝົດຂຶ້ນກຳລັງສອງຊີ້ນະ ເນາະ. ເຮົາຈະໄດ້ EA ເທົ່າກັບເທົ່າໃດ? EA ເທົ່າກັບທາງເທິງແມ່ນ 9 ຄູນ 10 ກຳລັງ 9 9 ຄູນໃຫ້ 1 ກາຍເປັນ 9 ເນາະ 9 ຄູນ 1 ກາຍເປັນ 9 ນີ້ 9 ຄູນ 1 ນີ້ກາຍເປັນ 9 ເລກກຳລັງໝູ່ນີ້ 10 ກຳລັງ 9 ກັບ 10 ກຳລັງລົບ 6 ເຫຼືອ 10 ກຳລັງ 3 ຕ້ອງໄລ່ໃຫ້ເປັນແບບນັ້ນເນາະ. 0.1 ຂຶ້ນກຳລັງສອງກາຍເປັນ 0.01 ແມ່ນເດ້. ອັນນີ້ນະອອກ 0.01 0.01 ກໍເທົ່າກັບ 10 ກຳລັງລົບ 2 ສະນັ້ນແລ້ວ EA ເທົ່າກັບຫຍັງ? ຍ້າຍຕົວນີ້ຂຶ້ນໄປກາຍເປັນ 9 ຄູນ 10 ກຳລັງ 5 ກຳລັງລົບ 2 ຂຶ້ນໄປເປັນກຳລັງບວກ 2 ເນາະ ບວກ 2 ກັບບວກ 3 ກາຍເປັນ 10 ກຳລັງ 5 ນິວຕັນຕໍ່ກູລົງ. ນີ້ຄືຄ່າຂອງ EA ເນາະ ນີ້ຄືຄ່າຂອງ EA. ບັດນີ້ຄ່າຂອງ EB ບັດນີ້ນະ ຄ່າຂອງ EB ອາຈານຈະຂຽນເບິ່ງນີ້ເດີ ຄ່າຂອງ EB EB ກໍຕ້ອງເທົ່າກັບ K Q ຕ້ອງເປັນ QB ເພາະວ່າຄວາມເຂັ້ມຂອງໄຟຟ້າທີ່ເກີດຈາກເມັດ B ເດ້ ສ່ວນໃຫ້ RB ກຳລັງສອງ RB ກຳລັງສອງ ເຊິ່ງໄລຍະຫ່າງຈາກເມັດ B ຫາເມັດ P ກໍຄືຫາເມັດທີ່ເຮົາຕ້ອງການຊອກຫາ E ຫັ້ນແຫຼະເນາະ ເຊິ່ງມັນຫ່າງກັນເທົ່າໃດລະນີ້? ຢູ່ນີ້ນີ້ 0.1 ຢູ່ນີ້ 0.2 ຫ່າງກັນເທົ່າໃດ? ຫ່າງຢູ່ 0.1 ຄືກັນ ແມ່ນຫຼືບໍ່ແມ່ນ? ສະນັ້ນແລ້ວເຮົາຈະໄດ້ EB ເທົ່າກັບເທົ່າໃດ? ເທົ່າກັບ 9 ຄູນ 10 ກຳລັງ 9 ຄູນໃຫ້ QB QB ແມ່ນລົບ 1 ຄູນ 10 ກຳລັງລົບ 6 ແຕ່ວ່າໃນການແທນຄ່າເພື່ອຄິດໄລ່ຄ່າຂອງ E ນີ້ ເຮົາຈະບໍ່ແທນເຄື່ອງໝາຍລົບໃສ່ເນາະ ເຮົາຈະແທນສະເພາະແຕ່ຕົວເລກໃສ່ 1 ຄູນ 10 ກຳລັງລົບ 6 ສ່ວນໃຫ້ຫຍັງ? ສ່ວນໃຫ້ 0.1 ທັງໝົດກຳລັງສອງ ເຫັນບໍ່? ຖ້າຫາກເຮົາສັງເກດດີໆ ຄືຕົວເລກຕົວນີ້ກັບອັນນີ້ແມ່ນອັນດຽວກັນ ເມື່ອມັນແມ່ນອັນດຽວກັນ ສະແດງວ່າຫຍັງ? ຄ່າທີ່ອອກມາຍ່ອມເປັນອັນດຽວກັນ ກໍຄືເທົ່າກັບຫຍັງ? ເທົ່າກັບ 9 ຄູນ 10 ກຳລັງ 5 ນີ້ນະ. ຄືບາງອັນເຮົາບໍ່ຈຳເປັນຕ້ອງໄລ່ໃຫ້ຈົບກໍໄດ້ ຖ້າຫາກເຮົາແກ້ເລກລັກສະນະປາລະໄນຈັ່ງຊີ້ນະ ແມ່ນບໍ່? ເຫັນບໍ່? ຄືອາຈານເຫັນບໍ່? ໄລ່ຕົວດຽວສາມາດຮູ້ໄດ້ເລີຍ. ຄວາມຈິງອາຈານຮູ້ຕັ້ງແຕ່ຕົ້ນພຸ້ນວ່າຄ່າຂອງ E ຕ້ອງທໍ່ກັນ. ອາຈານສັງເກດເບິ່ງ ສັງເກດເບິ່ງຂະໜາດຂອງໄຟຟ້າບັນຈຸມັນ ຂະໜາດມັນທໍ່ກັນ ເປັນ 1 ຄູນ 10 ກຳລັງລົບ 6 ຄືກັນ. ໄລຍະຫ່າງ ນີ້ໄລຍະຫ່າງ ຫ່າງຈາກຈຸດທີ່ເຮົາ ແຕ່ລະເມັດຫ່າງຈາກຈຸດທີ່ເຮົາຕ້ອງການຊອກຫາ E ໃນໄລຍະທີ່ທໍ່ກັນ ຈັ່ງໃດ E ກໍຕ້ອງທໍ່ກັນຊີ້ນະເນາະ. ໂອເຄ ສະຫຼຸບຄືເຮົາໄດ້ EA ແລ້ວກໍ EB EA ເທົ່າກັບ 9 ຄູນ 10 ກຳລັງ 5 EB ແມ່ນ 9 ຄູນ 10 ກຳລັງ 5 ສະນັ້ນແລ້ວເຮົາໄດ້ E ລວມ E ລວມຄື E ຈຸດ P ເທົ່າກັບເທົ່າໃດ? 9 ຄູນ 10 ກຳລັງ 5 ບວກໃຫ້ 9 ຄູນ 10 ກຳລັງ 5 ເນາະ ກໍເທົ່າກັບຫຍັງ? 18 ຄູນ 10 ກຳລັງ 5 ນິວຕັນຕໍ່ກູລົງ ແລ້ວບໍ່? ໂອ້ ໃນຕົວເລືອກບໍ່ມີ 18 ແຕ່ມັນເປັນ 1.8 ມັນເປັນ 1.8 1.8 ເຮົາກໍແປງເປັນ 1.8 ໄດ້ EP ເທົ່າກັບ ແປງເປັນ 1.8 ກໍຊິໄດ້ຫຍັງ? ຖ້າຫາກວ່າເລກຈາກ 18 ແປງມາເປັນ 1.8 ກໍຄືແປງໃຫ້ເປັນເລກທີ່ນ້ອຍລົງ. ເມື່ອເຮົາແປງໃຫ້ເປັນເລກທີ່ນ້ອຍລົງ ກຳລັງມັນຈະເພີ່ມຂຶ້ນ, ນັ້ນຄືຫຼັກການ ກາຍເປັນ 10 ກຳລັງ 6 ນີ້ນະ ເຫັນບໍ່? ຖ້າຫາກເຮົາແປງເລກຈາກໃຫຍ່ໄປນ້ອຍ ກຳລັງມັນຈະເພີ່ມຂຶ້ນ. ຖ້າເຮົາແປງເລກຈາກນ້ອຍໄປໃຫຍ່ ກຳລັງມັນຈະຫຼຸດລົງ. ເຂົ້າໃຈຈັ່ງຊັ້ນ. ສະນັ້ນແລ້ວ EP ຂອງເຮົາເທົ່າກັບ 1.8 ຄູນ 10 ກຳລັງ 6 1.8 ຄູນ 10 ກຳລັງ 6 ມີຢູ່ຂໍ້ B ກັບຂໍ້ C. ຄຳຖາມຄືຂໍ້ໃດລະ? ກໍຈະຖາມຫາທິດມັນອີກແມ່ນບໍ່? ຊີ້ໄປທາງທິດໃດລະ? 1.8 ຄູນ 10 ກຳລັງ 6 ຊີ້ໄປທາງທິດໃດ? E ລວມຊີ້ໄປທາງທິດໃດ? EA ຊີ້ໄປທາງຂວາ EB ຊີ້ໄປທາງຂວາ E ລວມກໍຕ້ອງຊີ້ໄປທາງຂວາ ເຫັນບໍ່? ຄຳຕອບຂໍ້ B. ນີ້ຄືວິທີການແກ້ຂໍ້ທີ 8. ລອງເບິ່ງກັບຄືນເບິ່ງ ເລີ່ມຕົ້ນເບິ່ງຂໍ້ 8 ໃໝ່ຄືນ, ຟັງຄຳອະທິບາຍຂອງອາຈານດີໆ, ເບິ່ງວິທີແກ້, ທຳຄວາມເຂົ້າໃຈກັບວິທີແກ້. ຢ່າບອກວ່າຂໍ້ນີ້ຍາກແລ້ວຢ່າຂ້າມ, ທຳຄວາມເຂົ້າໃຈເບິ່ງ, ມັນບໍ່ໄດ້ຍາກຂະໜາດນັ້ນ. ບົດຮຽນທີ່ອາຈານສອນຄືງ່າຍສຸດໆແລ້ວ. ຄວາມຈິງແລ້ວເລກກ່ຽວກັບຄວາມເຂັ້ມຂອງໄຟຟ້າ ຖາມວ່າມີຍາກກວ່ານີ້ບໍ່? ມີຍາກກວ່ານີ້ຫຼາຍເນາະ. ແຕ່ຄືອາຈານເວົ້າຫັ້ນແຫຼະ ອັນນີ້ເປັນວິດີໂອທີ່ເຮັດສຳລັບທວນຄືນສອບເສັງຈົບຊັ້ນໃຫ້ແກ່ນັກຮຽນທີ່ຢູ່ໃນ ມ.6 ຊື່ໆ. ເພາະສະນັ້ນແລ້ວລະດັບຂອງມັນຈະທຳມະດາ, ຈະປານກາງ, ທຳມະດາ, ອາດຈະບໍ່ຮອດປານກາງຊ້ຳ. ເປັນບົດຮຽນທີ່ຄົນທົ່ວໄປສາມາດເບິ່ງ, ສາມາດທວນໄດ້ນະ. ອັນນັ້ນແມ່ນຂໍ້ທີ 8. ເຮົາມາເບິ່ງຂໍ້ທີ 9. ຂໍ້ທີ 9 ມັນເປັນກັບຫຍັງ? ຂໍ້ທີ 9 ຮູ້ສຶກວ່າເປັນເລື່ອງໃໝ່ລະ. ເລື່ອງໃດລະ? ລອງອ່ານຄຳຖາມເບິ່ງ. ຂໍ້ທີ 9 ໄຟຟ້າບັນຈຸ 5 ຄູນ 10 ກຳລັງລົບ 6 ກູລົງນະ ຖືກວາງໄວ້ໃນຈຸດທີ່ມີລະດັບໄຟຟ້າ 100 ໂວນ. ຈົ່ງຄິດໄລ່ແຮງງານໄຟຟ້າຂອງໄຟຟ້າບັນຈຸນີ້. ມັນມີໄຟຟ້າບັນຈຸ Q, ໄຟຟ້າບັນຈຸໝາຍເຖິງ Q ວາງໄວ້ໃນບ່ອນທີ່ມີລະດັບໄຟຟ້າ 100 ໂວນ, 100 ໂວນ ລະດັບໄຟຟ້າ, ລະດັບໄຟຟ້າແມ່ນຕົວ V. ຈົ່ງຄິດໄລ່ແຮງງານໄຟຟ້າຂອງໄຟຟ້າບັນຈຸນີ້. ແຮງງານໄຟຟ້າໝາຍເຖິງຕົວ W. ດຽວນີ້ມັນມາເລື່ອງໃໝ່ແລ້ວນີ້ນະ, ມາເລື່ອງນີ້ແລ້ວນີ້ນະ, ມາເລື່ອງລະດັບໄຟຟ້ານີ້ນະ, ເຫັນບໍ່? V ເທົ່າກັບ W ສ່ວນ Q ນີ້, ມັນມາເລື່ອງໃໝ່ແລ້ວນີ້ນະ. ໂອເຄ ຕໍ່ ກໍຄືເຮົາມີ Q ມີ V ຊອກຫາ W. ສະບາຍ. W ຈາກໃສ? ຈາກສູດທີ່ອາຈານສະຫຼຸບໄວ້ກໍຄື V ຢູ່ໃນບົດຮຽນກໍເປັນຈັ່ງຊີ້ V ເທົ່າ W ສ່ວນ Q ຖອນເອົາ W ເທົ່າກັບ Q ຄູນ V ໄດ້ W ເທົ່າກັບຫຍັງ? Q ແມ່ນ 5 ຄູນ 10 ກຳລັງລົບ 6 ເນາະ ຄູນໃຫ້ V ແມ່ນ 100 ອອກເທົ່າໃດລະ? ອອກຢູ່ 500 ຄູນ 10 ກຳລັງລົບ 6 ຫຼືບໍ່ກະເທົ່າກັບ 5 ຄູນ 10 ກຳລັງລົບ 4 ຫົວໜ່ວຍເປັນຈູນ. ຖືກກັບຕົວໃດ? 5 ຄູນ 10 ກຳລັງລົບ 4 ເຫັນບໍ່? ຫາກຄັນແມ່ນ 500 ນະ 500 ຄູນ 10 ກຳລັງລົບ 6 ແຕ່ຖ້າເປັນ 5 ລາລາ ຕ້ອງເປັນ 5 ຄູນ 10 ກຳລັງລົບ 4 ແມ່ນບໍ່? ໄດ້ ເປັນຈັ່ງໃດອາຈານ? ບໍ່ເຂົ້າໃຈ. ອາຈານແປງຈັ່ງຊີ້ ອາຈານແປງຈາກ 500 ນະ ກາຍເປັນ 5 ຄູນ 10 ກຳລັງລົບ 2 ແລ້ວກາຍເປັນ 5 ຄູນ 10 ກຳລັງລົບ 2 ມາຄູນໃຫ້ 10 ກຳລັງລົບ 6 ຂໍໂທດ 5 ຄູນ 10 ກຳລັງ 2 ບໍ່ແມ່ນລົບ 2 ຈັ່ງຊີ້ ເຫັນບໍ່? 10 ກຳລັງ 2 ກັບ 10 ກຳລັງລົບ 6 ກໍຕ້ອງເຫຼືອ 10 ກຳລັງລົບ 4 ຊີ້ນະ. ຄຳຕອບແມ່ນຂໍ້ A ຕາ ສູດ ເບິ່ງໃຫ້ດີ ສູດທີ່ເຮົາໃຊ້. ໄປຕໍ່ຂໍ້ທີ 10 ຕ້ອງອອກແຮງງານ W ເທົ່າກັບ 12 ຈູນ ເພື່ອເຄື່ອນຍ້າຍໄຟຟ້າບັນຈຸ Q ເທົ່າກັບ 4 ກູລົງ ຈາກຈຸດ A ໄປ B. ເຄື່ອນຍ້າຍໄຟຟ້າບັນຈຸ Q ຈາກ A ໄປ B ເຊິ່ງເສຍແຮງງານຢູ່ 12 ຈູນ ຄວາມໝາຍຂອງເພິ່ນນະ ເສຍແຮງງານຢູ່ 12 ຈູນ. ຈົ່ງຄິດໄລ່ຜົນລົບລະດັບໄຟຟ້າລະຫວ່າງຈຸດ A ແລະ B. ຜົນລົບໄຟຟ້າລະຫວ່າງຈຸດ A ແລະ B ກໍຄືເປັນ UAB UBA ຊະດອກ. ລະຫວ່າງ A ກັບ B ກໍຄື UBA ເອົາເມັດປາຍລົບເມັດຕົ້ນເນາະ. ກໍຄືເອົາ VA ລົບ ຂໍໂທດ ເອົາ VB ລົບ VA ຊີ້ນະ. UBA ນະ. ເຊິ່ງເຮົາມີສູດກໍຄືຫຍັງ? ສູດແຮງງານທີ່ໃຊ້ເຄື່ອນຍ້າຍໄຟຟ້າບັນຈຸຫັ້ນນະ W ເທົ່າກັບ Q ຄູນໃຫ້ W ເທົ່າກັບ Q ກໍຄືໄຟຟ້າບັນຈຸນີ້ເນາະ Q ຄູນໃຫ້ U ເນາະ ຫຼືເຮົາອາດຈະຂຽນຈັ່ງຊີ້ກໍໄດ້ W ເທົ່າກັບ Q ຄູນໃຫ້ V2 ລົບ V1 ຕາມສູດນະ V2 ລົບ V1 V ໝາຍເຖິງລະດັບໄຟຟ້າ V ໝາຍເຖິງລະດັບໄຟຟ້າ V2 ລົບ V1 V2 ລົບ V1 ກໍຄື U ກໍຄື U ນັ້ນເອງຊີ້ນະເນາະ. ສະນັ້ນແລ້ວເຮົາຈະໃຊ້ແບບນີ້ກໍໄດ້ ເຮົາຈະໃຊ້ແບບນີ້ກໍໄດ້ ແມ່ນຕິເນາະ. ແຕ່ອັນນີ້ເຂົາເຈົ້າຖາມຫາຜົນລົບລະດັບໄຟຟ້າ ຜົນລົບລະດັບໄຟຟ້ານີ້ໝາຍເຖິງໂຕ U ເນາະ ລະຫວ່າງສອງຈຸດ AB ໝາຍເຖິງຜົນລົບໄຟຟ້າລະຫວ່າງສອງຈຸດ AB ກໍຄື UBA ເນາະ. ໄດ້ນະ. ສະນັ້ນແລ້ວອາຈານຈະໃຊ້ສູດນີ້ເລີຍ ແລ້ວຖອນເອົາ U ເລີຍເນາະ. ຖອນເອົາ U ໄດ້ຫຍັງ? U ນີ້ອາຈານຂຽນເປັນຫຼ່ຽມຈັ່ງຊີ້ເດີ ມັນຈຶ່ງເບິ່ງງ່າຍເນາະ ຂຽນງ່າຍນຳ. ໂອເຄ ຈະໄດ້ຫຍັງ? ໄດ້ W ສ່ວນໃຫ້ Q ໄດ້ W ສ່ວນໃຫ້ Q W ແມ່ນ 12 Q ເຮົາແມ່ນ 4 ກູລົງ ງ່າຍໆ 3 4 12 ອອກ 3 ໂວນ. ໄດ້ ສະແດງວ່າ U ເຮົາອອກຢູ່ 3 ໂວນ. ມີບໍ່ຄຳຕອບ? ຄຳຕອບແມ່ນຂໍ້ A ໄດ້ ຄຳຕອບແມ່ນຂໍ້ A ນັ້ນຄືຂໍ້ທີ 10 ນະ. ໄປຕໍ່ຂໍ້ 11 ຕໍ່ຂໍ້ 11 11 ຈົ່ງຄິດໄລ່ລະດັບໄຟຟ້າທີ່ໄລຍະ 0.1 ຈາກເມັດໄຟຟ້າບັນຈຸ 2 ຄູນ 10 ກຳລັງລົບ 7 ກູລົງ ງ່າຍໆ. ໄລຍະກໍຄືເປັນຕົວ R ອັນນີ້ເປັນຕົວ R ເນາະ. ຄິດໄລ່ລະດັບໄຟຟ້າ ລະດັບໄຟຟ້າໝາຍເຖິງຕົວ V ຕົວ V ເຮົາມີສູດລະດັບໄຟຟ້າຄື V ເທົ່າກັບ K K ຄູນໃຫ້ Q ສ່ວນໃຫ້ R ລ້າໆ. ນີ້ຄືສູດມັນ V ເທົ່າກັບ K ຄູນໃຫ້ Q ສ່ວນໃຫ້ R ນີ້ສູດມັນຕົວນີ້ ສູດຕົວນີ້ແມ່ນບໍ່? ນີ້ໆ ອັນທີ່ ເຊິ່ງ K ນີ້ນະ ໃນການຄິດໄລ່ຄ່າຂອງ V ໃນການຄິດໄລ່ຄ່າຂອງລະດັບໄຟຟ້າ Q ຂໍໂທດ ໃນການຄິດໄລ່ຄ່າຂອງລະດັບໄຟຟ້າ ເວລາທີ່ເຮົາແທນຄ່າຂອງ Q ລົງໄປ ໃຫ້ເຮົາແທນເຄື່ອງໝາຍຂອງມັນໄປນຳ ໂດຍສະເພາະເປັນເຄື່ອງໝາຍລົບ ເຂົ້າໃຈບໍ່? ນະ ໂດຍສະເພາະເປັນເຄື່ອງໝາຍລົບ ເພາະວ່າຄ່າຂອງ V ນີ້ ຄືຄ່າຂອງລະດັບໄຟຟ້ານີ້ ຈະມີທັງຄ່າບວກຄ່າລົບຊີ້ນະເນາະ. ອັນນີ້ແມ່ນໄຟຟ້າ ເປັນໄຟຟ້າບັນຈຸບວກ ເຮົາກະ ໂອເຄ ສາມາດແທນໄດ້ເລີຍ. K ແມ່ນ 9 ຄູນ 10 ກຳລັງ 9 ຄູນໃຫ້ Q ແມ່ນ 2 ຄູນ 10 ກຳລັງລົບ 7 ສ່ວນໃຫ້ R ແມ່ນ 0.1 0.1 ເນາະ. V ເທົ່າກັບ 9 ຄູນ 2 ແມ່ນ 18 18 ຄູນ 10 ກຳລັງ 9 ກັບລົບ 7 ແມ່ນ 10 ກຳລັງ 2 ສ່ວນໃຫ້ 0.1 ສ່ວນໃຫ້ 0.1 ອອກເທົ່າໃດ? 180 ບໍ່? V ເທົ່າກັບ 180 ຄູນ 10 ກຳລັງ 2 ມີບໍ່ລະ? 180 ຄູນ 10 ກຳລັງ 2 180 ຄູນ 10 ກຳລັງ 2 ມັນຊິເທົ່າກັບ 1.8 ຄູນ 10 ກຳລັງ 4 ແມ່ນຕະ? ໄດ້ ເຮົາຍ້າຍຈຸດມາໄວ້ນີ້ ຍ້າຍຈຸດມາໄວ້ນີ້ ກຳລັງຂອງມັນຈະເພີ່ມຂຶ້ນ ເພາະເວລາເຮົາຍ້າຍຈຸດມາໄວ້ນີ້ ໝາຍເຖິງເລກຂອງມັນຈະກາຍຈາກ 180 ມາເປັນ 1.8 ກໍຄືເລກຈະໜ້ອຍລົງ. ເມື່ອເລກໜ້ອຍລົງປຶບ ກຳລັງຈະເພີ່ມຂຶ້ນເນາະ. ດຽວນີ້ເຮົາຍ້າຍຈຸດມາຢູ່ສອງຕຳແໜ່ງເນາະ. ປົກກະຕິຈຸດຢູ່ຫຼັງສູນ ເຮົາຍ້າຍມານີ້ ກໍຄືເຮົາຍ້າຍມາສອງຕຳແໜ່ງ. ເມື່ອເຮົາຍ້າຍມາສອງຕຳແໜ່ງ ກຳລັງມັນຈະເພີ່ມຂຶ້ນຢູ່ສອງ ເອີ້ນຫຍັງ ສອງໂຕເນາະ ຈາກ 2 ກາຍເປັນກຳລັງ 4 ຊີ້ນະ. ຈະໄດ້ 1.8 ຄູນ 10 ກຳລັງ 4 ຫົວໜ່ວຍເປັນໂວນ. ຄຳຕອບຄືຂໍ້ A ເນາະ. V ອອກເປັນຄ່າບວກເນາະ ເພາະໄຟຟ້າບັນຈຸເປັນໄຟຟ້າບັນຈຸບວກ ໃຫ້ເດ້. ເບິ່ງຕໍ່ໄປ ຂໍ້ທີ 12 ຂໍ້ທີ 12 ໃນຖົງໄຟຟ້າສະໝ່ຳສະເໝີ ທີ່ມີຄວາມເຂັ້ມ E ເທົ່າກັບ 200 ນິວຕັນຕໍ່ກູລົງ ຜົນລົບລະດັບໄຟຟ້າລະຫວ່າງສອງຈຸດທີ່ຫ່າງກັນ 0.1 ຕາມທິດທາງຂອງຖົງໄຟຟ້າແມ່ນເທົ່າໃດ? ອັນນີ້ມັນມີຄວາມເຂັ້ມຖົງໄຟຟ້າ ແລ້ວກໍມີໄລຍະຫ່າງລະຫວ່າງສອງຈຸດເນາະ ໄລຍະຫ່າງລະຫວ່າງສອງຈຸດນີ້ ເຮົາກໍຊິໃສ່ເປັນ ຄວາມຈິງແລ້ວບົດຮຽນໂຕນີ້ເປັນບົດຮຽນກ່ຽວກັບປ່ຽງໂລຫະຄູ່ຂະໜານນະ ປ່ຽງໂລຫະຄູ່ຂະໜານທີ່ມັນວາງຫ່າງກັນໄລຍະໃດໜຶ່ງ ເຊິ່ງໄລຍະໃນບົດຮຽນທີ່ເຮົາຮຽນກ່ຽວກັບປ່ຽງໂລຫະຄູ່ຂະໜານ ໄລຍະດັ່ງກ່າວເຮົາໃສ່ເປັນຕົວ D ເນາະ ໃສ່ເປັນຕົວ D ເນາະ. ອັນນີ້ແມ່ນຕົວ U ນີ້ ອັນນີ້ແມ່ນໄລຍະຫ່າງເນາະ. ເມື່ອປ່ຽງໂລຫະຄູ່ຂະໜານຖືກສາກໄຟເຂົ້າໄປປຶບ ມັນຈະມີຖົງໄຟຟ້າເກີດຂຶ້ນນີ້ນະ ຖົງໄຟຟ້າເກີດຂຶ້ນ ຖົງໄຟຟ້າ E ເກີດຂຶ້ນນີ້ນະ ເຊິ່ງຖົງໄຟຟ້າ E ຫັ້ນ ຈະຂຶ້ນກັບຜົນລົບລະດັບໄຟຟ້າຂອງບໍ່ໄຟນີ້ ແລ້ວກໍຂຶ້ນກັບໄລຍະຫ່າງລະຫວ່າງສອງປ່ຽງນີ້ອີກ. ໝາຍຄວາມວ່າຖ້າຫາກໄລຍະຫ່າງລະຫວ່າງສອງປ່ຽງຫຼຸດລົງ ຄວາມເຂັ້ມຈະເພີ່ມຂຶ້ນ, ໄລຍະຫ່າງລະຫວ່າງສອງປ່ຽງໂຕນີ້ນີ້ເພີ່ມຂຶ້ນ ຄວາມເຂັ້ມຈະຫຼຸດລົງຊີ້ນະ ເນາະ ກໍຊິເປັນລັກສະນະປະມານນີ້. ແລ້ວເຂົາເຈົ້າຕ້ອງການຊອກຫາຜົນລົບລະດັບໄຟຟ້າລະຫວ່າງສອງຈຸດ ກໍຄືລະຫວ່າງຈຸດນີ້ກັບຈຸດນີ້ຊີ້ນະ ແບບນີ້ກໍໄດ້ ຄິດແບບນີ້ຈະງ່າຍກວ່າເນາະ. ຜົນລົບໄຟຟ້າກໍຄືຕົວ U ເນາະ U ເທົ່າກັບຫຍັງ? U ເທົ່າກັບ E ຄູນ D ນີ້ນະ ແທນຄ່າ U ເທົ່າກັບ E, E ແມ່ນ 200, D ແມ່ນ 0.1 ເນາະ ໄດ້ U ເທົ່າກັບເທົ່າໃດ? 20 ໂວນ. ຄຳຕອບຂໍ້ B ຄຳຕອບຂໍ້ B ນະ. ໂອເຄ ນັ້ນຄືຂໍ້ທີ 12 ນະ. ໄປເບິ່ງຂໍ້ທີ 13 ໄດ້ ນີ້ຂໍ້ທີ 13 ລະດັບຂອງມັນກໍແອດວານຂຶ້ນມາໜ້ອຍໜຶ່ງ. ຂໍ້ທີ 13 ນີ້ຄ້າຍໆກັບຂໍ້ເທິງທີ່ເຮົາແກ້ບໍ່? ໄຟຟ້າບັນຈຸ Q1 ເທົ່າບວກ 3 ຄູນ 10 ກຳລັງລົບ 9 ກູລົງ ວາງຢູ່ຈຸດ 00 ກໍຄືວາງຢູ່ຈຸດ x ເທົ່າ 0 y ເທົ່າ 0 ຄືກັນກັບຂໍ້ເທິງເດີເນາະ. ຄືຂໍ້ນີ້ເຮົາກໍຊິໄດ້ແຕ້ມລະບົບເສັ້ນເຄົ້າຄືກັນ. Q2 ວາງຢູ່ຈຸດ 0.1 ກັບ 0 ກໍຄືວາງຢູ່ຈຸດທີ່ x ເທົ່າ 0.1 y ເທົ່າ 0 ຊີ້ນະເນາະ. ຈົ່ງຄິດໄລ່ລະດັບໄຟຟ້າ ລະດັບໄຟຟ້າລວມຢູ່ຈຸດ 0.05 ກັບ 0 ເນາະ. ເຮັດຈັ່ງໃດລະ? ກ່ອນອື່ນເບິດຄືອາຈານເວົ້າຫັ້ນແຫຼະ ໃຫ້ເຮົາແຕ້ມລະບົບເສັ້ນເຄົ້າເສຍກ່ອນ ແຕ້ມລະບົບເສັ້ນເຄົ້າເສຍກ່ອນ ເພື່ອເຮົາຊິໄດ້ວາງແຕ່ລະເມັດ ແຕ່ລະເມັດໃສ່ ແຕ່ລະຈຸດ ແຕ່ລະຈຸດໃສ່ ແມ່ນບໍ່? ວ່າ Q1 ວາງຢູ່ໃສ Q2 ວາງຢູ່ໃສເນາະ. Q1 ວາງຢູ່ໃສ? Q1 ນະ Q1 ວາງຢູ່ຈຸດ 00 ຈຸດ 00 ໝາຍເຖິງຈຸດນີ້ ນີ້ນະ ນະ ນະ. ອັນນີ້ແມ່ນ Q ອາຈານວາງ Q ທາງເທິງຊະ ນີ້ແມ່ນ Q1 ນີ້ນະ. ອັນເດ Q2 ວາງຢູ່ຈຸດ 0.01 0.1 ກັບ 0 ອາຈານຈະວາງປະມານນີ້ ໄລຍະຫ່າງຈາກນີ້ຫານີ້ແມ່ນ ອັນນີ້ແມ່ນ 0.1 ເນາະ ອັນນີ້ແມ່ນ 0.2 ຊີ້ນະ. ອາຈານວາງຫ່າງກັນແດ່ໜ້ອຍໜຶ່ງເນາະ ເພື່ອໃຫ້ມັນຄິດໄລ່ເລກງ່າຍ. ສະແດງວ່າ Q2 ຢູ່ນີ້ Q2 ຢູ່ນີ້ Q2 ຢູ່ນີ້ນະ. ແລ້ວຖາມຫາຫຍັງ? ກໍຈະຖາມຫາລະດັບໄຟຟ້າລວມຢູ່ຈຸດໃດ? ຈຸດ x ເທົ່າ 0.5 y ເທົ່າ 0 x ເທົ່າ 0.05 y ເທົ່າ 0 ກໍຄື ກໍຊິເປັນຈຸດເຄິ່ງໜຶ່ງນີ້ແຫຼະວະເນາະ ແມ່ນຕາ. ຊອກຫາລະດັບໄຟຟ້າຢູ່ຈຸດນີ້ເນາະ ໃສ່ຈຸດນີ້ເປັນຈຸດ P ເອົາຄືກັນກັບອັນນັ້ນຊະເນາະ ເປັນຈຸດ P ກໍຄືຊອກຫາລະດັບໄຟຟ້າ V ຊອກລະດັບໄຟຟ້າ V ຢູ່ຈຸດ P ນະ. ເຊິ່ງຈຸດ P ກໍຄືຈຸດທີ່ເຮົາຕ້ອງການຊອກຫາລະດັບໄຟຟ້າຫັ້ນນະ ເປັນຈຸດທີ່ນອນຢູ່ໃນບໍລິເວນຂອງສອງເມັດໄຟຟ້າບັນຈຸ. ສະນັ້ນໃຫ້ເຮົາເຂົ້າໃຈວ່າລະດັບໄຟຟ້າຢູ່ຈຸດດັ່ງກ່າວຕ້ອງມີຢູ່ ຕ້ອງເກີດຈາກສອງຄ່າ ສອງເມັດໄຟຟ້າບັນຈຸນະ. ນັ້ນແລ້ວ ໃນກໍລະນີທີ່ມີຫຼາຍໆເມັດໄຟຟ້າບັນຈຸຫັ້ນນະ ສູດອາຈານຂຽນໄວ້ໃນຂ້າງເທິງຄື ແມ່ນໃຫ້ເອົາລະດັບໄຟຟ້າຂອງທີ່ເກີດຈາກແຕ່ລະເມັດມາບວກກັນເລີຍ. ນັ້ນຄືສູດທີ່ຄິດໄລ່ຊອກຫາລະດັບໄຟຟ້າລວມນະ. ອາຈານຂຽນສະຫຼຸບໄວ້ຢູ່ນີ້ ໃສ່ເລີຍ ນີ້ເຫັນບໍ່? ກໍລະນີມີຫຼາຍໆເມັດໄຟຟ້າບັນຈຸເນາະ ຕົວລວມນີ້ເທົ່າກັບລະດັບໄຟຟ້າຂອງແຕ່ລະເມັດມາບວກກັນເລີຍນະ. ໄດ້ນະ. ໂອເຄ ສະນັ້ນ ອາຈານກໍຕ້ອງໄປຊອກຫາລະດັບໄຟຟ້າທີ່ເກີດຈາກເມັດທີໜຶ່ງຢູ່ຈຸດ P ນີ້ກ່ອນ. ລະດັບໄຟຟ້າທີ່ເກີດຈາກເມັດທີໜຶ່ງຢູ່ຈຸດ P ເອີ້ນວ່າ V1 ນະ V1 V1 ກະເທົ່າກັບຫຍັງ? ຕ້ອງເທົ່າກັບ K Q1 ສ່ວນໃຫ້ R1 R ຄືເປັນໄລຍະຫ່າງຈາກ Q1 ຫາຈຸດ P ນີ້ແຫຼະ R ນະ. ອັນຕາ ຫ່າງກັນເທົ່າໃດລະ? ຫ່າງກັນ 0.05 ແມ່ນຫຼືບໍ່ແມ່ນ? ເພາະເມັດນີ້ນີ້ເປັນເມັດເຄິ່ງກາງລະຫວ່າງ 0 ກັບ 0.1 ເນາະ ເປັນ 0.5 ສະແດງວ່າ 0.5 ເປັນໄລຍະຫ່າງຈາກເມັດເຄົ້ານັ້ນແຫຼະ ໄປຫາຈຸດນັ້ນນະເນາະ. ໂອ້ ແທນຄ່າໄດ້ K ແມ່ນ 9 ຄູນ 10 ກຳລັງ 9 ຄູນໃຫ້ Q1 ແມ່ນ 3 ຄູນ 10 ກຳລັງລົບ 9 ແລ້ວມາສ່ວນໃຫ້ກັບ 0.05 ເນາະ. ເຮົາໄດ້ຫຍັງ? 9 9 3 27 ບໍ? 27 ຄູນ 10 ກຳລັງລົບ 9 ກັບບວກ 9 ບໍ? ເປັນ 10 ກຳລັງ 0 10 ກຳລັງ 0 ເທົ່າ 1 ເບິດໄປ ເຫຼືອ 27 27 ສ່ວນໃຫ້ 5 ຄູນ 10 ກຳລັງລົບ 2 ເນາະ. ອັນນີ້ 0.05 ກາຍເປັນ 5 ຄູນ 10 ກຳລັງລົບ 2 ເນາະ ກາຍເປັນ 27 ຄູນ 10 ກຳລັງ 2 ສ່ວນ 5 27 ຄູນ 10 ກຳລັງ 2 ສ່ວນ 5 ໄດ້ຫຍັງນີ້? 5 4 20 5 5 25 ໄດ້ 5 5 25 5 5 25 ເປັນ 5.4 ບໍ? 5.4 ຄູນ 10 ກຳລັງ 2 ບໍ? ຖືກຕ້ອງ 5.4 5.4 ຄູນ 10 ກຳລັງ 2 ໂວນ. ນີ້ຄື V1 ເຫັນບໍ່? V2 ບໍ່ນີ້ນະ? V2 V2 ອາຈານຈະໃສ່ສີນີ້ເອົາຊະ V2 V2 ກໍຕ້ອງ K Q2 ສ່ວນໃຫ້ R2 R2 ກໍຕ້ອງເປັນໄລຍະຫ່າງຈາກ Q2 ຫາເມັດທີ່ເຮົາຕ້ອງການຊອກຫາ V ນີ້ ກໍຄືເປັນໄລຍະຫ່າງຈາກນີ້ຫານີ້ ເຊິ່ງແນ່ນອນວ່າມັນເທົ່າກັບ 0.05 ເຊັ່ນກັນ ແມ່ນຕິ ເນາະ. ໄດ້ຫຍັງນີ້? 9 ຄູນ 10 ກຳລັງ 9 ຄູນໃຫ້ Q2 ແມ່ນ ຕ້ອງແທນເຄື່ອງໝາຍໃສ່ນຳເດີ. ໃນການຊອກຫາ V ຕ້ອງແທນເຄື່ອງໝາຍຂອງ Q ໃສ່ນຳເນາະ. ໃຜບໍ່ເບິ່ງວິດີໂອນີ້ເສຍໃຈນຳ. 2 ຄູນ 10 ກຳລັງລົບ 9 ນະ ສ່ວນໃຫ້ R R ກໍຄື 0.05 0.05 ເຮົາກໍແປງເປັນ 5 ຄູນ 10 ກຳລັງລົບ 2 ໄດ້ເນາະ. ໂອເຄ 9 ຄູນໃຫ້ກັບລົບ 2 ກໍເປັນ 9 2 18 ເປັນລົບ 18 ລົບ 18 ອັນນີ້ກຳລັງລົບ 9 ກຳລັງ 9 ເປັນ 10 ກຳລັງ 0 10 ກຳລັງ 0 ອອກ 1 ໄດ້ທັງເທິງແມ່ນ 18 ທັງລຸ່ມແມ່ນ 5 ຄູນ 10 ກຳລັງລົບ 2 ກາຍເປັນລົບ 18 ສ່ວນ 5 ຄູນ 10 ກຳລັງ 2 ແມ່ນຫວາ? ລົບ 18 ຫານ 5 ຄູນ 10 ກຳລັງ 2 3 5 15 3 6 18 ໄດ້ V2 ເທົ່າກັບລົບ 6 ຄູນ 10 ກຳລັງ 2 ເດ້. ໄດ້ ລົບ 6 ຄູນ 10 ກຳລັງ 2 ກັບ 5.4 ເອົາມາບວກກັນກໍເຫຼືອຫຍັງ? ເຫຼືອລົບ 0.6 ບໍ? ມີຢູ່ບໍ່ລະ? 0.6 ເຮົາໄດ້ຫຍັງ? ເຮົາຈະໄດ້ ນີ້ມັນເລີ່ມສັບສົນແລ້ວນີ້ ຂຽນຢູ່ເທິງຊະ. ເຮົາໄດ້ V ຢູ່ຈຸດ P ນີ້ເທົ່າກັບ V1 ແມ່ນ 5.4 4.5 ຫຼື 5.4 ໜ້າຈະ 4.5 ຫຼາຍກວ່າຕິ ອາຈານເຮັດຜິດອັນນີ້ນະ. 5.4 ເນາະ 5.4 ຄູນ 10 ກຳລັງ 2 ລົບໃຫ້ 6 ລົບໃຫ້ 6 18 ຫານ 5 ນີ້ອອກ 6 ບໍ່? 3 ໄອ້ຊາ ອອກ 3 ຈຸດປາຍ. ອອກ 3.6. ສົມພໍອາຈານມັນແປກໆ ເບິ່ງຄືບໍ່ມີຄຳຕອບ. ອັນນີ້ນີ້ອອກ 3.6 ເດີຈ້າເດີ 3.6 ຄູນ 10 ກຳລັງ ຢ່າລືມເຄື່ອງໝາຍລົບນຳ ຢ່າລືມເຄື່ອງໝາຍລົບນຳ ອອກຢູ່ລົບ 3.6 ຄູນ 10 ກຳລັງ 2. ໂອເຄ ສະນັ້ນແລ້ວເຮົາຈະໄດ້ V ຢູ່ຈຸດ P ເທົ່າກັບ 5.4 ຄູນ 10 ກຳລັງ 2 ລົບໃຫ້ລົບ 3.6 ຄູນ 10 ກຳລັງ 2 5.4 ລົບ 3.6 ອາຈານຂໍອະນຸຍາດໃຊ້ຈັກຄິດລາຍ 5.4 ລົບ 3.6 ອອກຢູ່ 1.8 ຄູນ 10 ກຳລັງ 1.8 ອັນນີ້ 10 ກຳລັງ 2 10 ກຳລັງ 2 ກາຍເປັນ 10 ກຳລັງ 2 ມີບໍ່? 1.8 ຄູນ 10 ກຳລັງ 2 ເທົ່າກັບ 180 ໂວນ. ແປງໃຫ້ເປັນ ບໍ່ແມ່ນອອກ 1.8 ຄູນ 10 ກຳລັງ 2 ແລ້ວບອກວ່າມັນບໍ່ມີຄຳຕອບ ບໍ່ແມ່ນ. ເບິ່ງດີໆ ເບິ່ງຄຳຕອບໃຫ້ດີໆ. ຖ້າເຮົາແກ້ອອກມາມັນບໍ່ມີ ເຮົາກໍຕ້ອງແປງ ແປງວ່າ ເຮີ້ຍ ມັນຊິຖືກກັບຄຳຕອບຕົວໃດ ເຮົາຕ້ອງແປງແບບນັ້ນ. ບໍ່ແມ່ນແກ້ອອກມາ ເຮົາແກ້ອອກມາແບບໃດແລ້ວຢາກໃຫ້ຄຳຕອບມັນແບບນັ້ນ ບໍ່ແມ່ນເນາະ. ນີ້ເຫັນບໍ່ ຄືອາຈານເວົ້າ ອາຈານແກ້ອອກມາອອກ 1.8 ຄູນ 10 ກຳລັງ 2 ມັນບໍ່ມີ ບໍ່ມີ ອາຈານກໍຕ້ອງແປງຮູບຂອງມັນ ເຫັນບໍ່? ໄດ້ ນັ້ນຄືຂໍ້ທີ 13 ນະ ລັກສະນະນີ້ເບິ່ງດີໆ. ຂໍ້ທີ 14 ຂໍ້ທີ 14 ເຄື່ອງທ້ອນໄດ້ບໍ່ນີ້? ເຄື່ອງທ້ອນ ເຄື່ອງທ້ອນມີຄວາມທ້ອນ 10 ໄມໂຄຣຟາຣານະ ຖືກຕໍ່ໃສ່ກັບແຫຼ່ງກຳເນີດໄຟຟ້າທີ່ມີແຮງດັນ 12 ໂວນ. ປະຈຸໄຟຟ້າ ໂອ ໄຟຟ້າບັນຈຸທີ່ເກັບໄວ້ໃນເຄື່ອງທ້ອນແມ່ນເທົ່າໃດ? ໂອເຄ ກ່ອນເບິ່ງເຮົາມາກຳນົດຂໍ້ມູນໃສ່ກ່ອນວ່າອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງເນາະ. ໂຕນີ້ນະແມ່ນຄ່າຄວາມທ້ອນຂອງເຄື່ອງທ້ອນ ແມ່ນໂຕ C ສ່ວນໂຕນີ້ແມ່ນຜົນໄຟຟ້າຂອງແຫຼ່ງກຳເນີດ ແມ່ນໂຕ U ເນາະ. ກໍຈະຖາມຫາເຄື່ອງທ້ອນເກັບໄຟຟ້າບັນຈຸໄດ້ຫຼາຍປານໃດ ຖາມຫາໂຕ Q. ເຮົາມີສູດນີ້ນະ ອາຈານກຳນົດຂໍ້ມູນຊະກ່ອນ ເພາະວ່າຄືຂໍ້ນີ້ມັນຕ້ອງໄດ້ປ່ຽນຫົວໜ່ວຍເນາະ ກໍຄື C ເທົ່າກັບ 10 ໄມໂຄຣຟາຣາ U ເທົ່າກັບ 12 ໂວນ ຖາມຫາ Q. ເຮົາມີສູດ Q ເທົ່າກັບ C ຄູນ U ຫຼືວ່າ C ເທົ່າ Q ສ່ວນ U ມັນມີສູດທີ່ອາຈານນະຂຽນໄວ້ກ່ຽວກັບເຄື່ອງທ້ອນນີ້ນະ ເຫັນບໍ່? C ເທົ່າກັບ Q ສ່ວນ U ນີ້ ເຫັນບໍ່? ໄດ້ ນີ້ ສະນັ້ນ Q ເທົ່າກັບ C ຄູນ U ກໍໄດ້ນະ C ເທົ່າກັບ Q ສ່ວນ U ຫຼື Q ເທົ່າກັບ C ຄູນ U ອັນດຽວກັນນະ. ອ້າວ C ເທົ່າ Q ສ່ວນ U ໂອເຄ ຖືກຕ້ອງລະ. ນີ້ເຫັນບໍ່? ຄືຂໍ້ນີ້ນີ້ ເຮົາຕ້ອງຮູ້ຈັ່ງຊີ້ ເຮົາຕ້ອງຮູ້ປ່ຽນຫົວໜ່ວຍ. ດຽວນີ້ຫົວໜ່ວຍຂອງ C ນີ້ ເຂົາຈະໃຫ້ມາເປັນໄມໂຄຣຟາຣາ ແຕ່ຫົວໜ່ວຍມາດຕະຖານຂອງມັນແມ່ນຟາຣາ. ສະນັ້ນເຮົາຕ້ອງປ່ຽນຈາກໄມໂຄຣເປັນຟາຣາໃຫ້ເປັນເນາະ ໂດຍການນີ້ແຫຼະນີ້ ຄືຢ້ຳກ່ອນໜ້ອຍໜຶ່ງ ນີ້ ເຫັນບໍ່? ໄມໂຄຣນີ້ແມ່ນ 10 ກຳລັງລົບ 6 ນາໂນ 10 ກຳລັງລົບ 9 ປີໂກ 10 ກຳລັງລົບ 12. ນີ້ຄືສິ່ງທີ່ເຮົາຕ້ອງກຳໃຫ້ໄດ້. ຖ້າໃຜບໍ່ໄດ້ເບິ່ງວິດີໂອນີ້ອາດເສຍໃຈນຳນະ. ໂອເຄ ໂອເຄ ກາຍເປັນຫຍັງ? ກາຍເປັນ 10 ໄມໂຄຣແມ່ນເທົ່າໃດ? ໄມໂຄຣແມ່ນ 10 ກຳລັງລົບ 6 ຫົວໜ່ວຍເປັນຟາຣາຊີ້ນະ ແປງແບບນີ້ເນາະ. ເວລາເຮົາມາແທນຄ່າ ເຮົາກໍເອົາຕົວທີ່ເຮົາແປງຫົວໜ່ວຍແລ້ວ ເທົ່າກັບຫຍັງ? 10 ຄູນ 10 ກຳລັງລົບ 6 ນີ້ຄືຄ່າຂອງຕົວ C ເນາະ ແລ້ວມາຄູນດ້ວຍຫຍັງ? ຄູນດ້ວຍຄ່າຂອງຕົວ U ຕົວ U ແມ່ນ 12 ໄດ້ 10 ຄູນໃຫ້ 12 10 ຄູນໃຫ້ 12 ກໍຕ້ອງອອກເປັນ 120 ອອກເປັນ 120 ຄູນ 10 ກຳລັງລົບ 6 ເຫັນບໍ່? ໄດ້ ຫົວໜ່ວຍເປັນກູລົງ ແມ່ນບໍ່? 120 ຄູນ 10 ກຳລັງລົບ 6 ຫົວໜ່ວຍເປັນກູລົງ. ບໍ່ມີຄຳຕອບ ຕາຍຄັກ. ເຮັດຈັ່ງໃດລະ? ບໍ່ມີຄຳຕອບ ເຮັດຈັ່ງໃດລະ? ນີ້ ແປງໃຫ້ເປັນ ຢ່າບອກວ່າບໍ່ມີຄຳຕອບ. ນີ້ ເຫັນບໍ່? 10 ກຳລັງລົບ 6 ນີ້ນະ ແປງກັບຄືນໄປເປັນໄມໂຄຣ ເຫັນບໍ່ນີ້ນະ? ເພາະວ່າໄມໂຄຣນະເທົ່າກັບ 10 ກຳລັງລົບ 6 ສະແດງວ່າ 10 ກຳລັງລົບ 6 ເຮົາແປງກັບໄປເປັນໄມໂຄຣໄດ້ ເຫັນບໍ່? ສະນັ້ນແລ້ວກາຍເປັນ 120 ໄມໂຄຣກູລົງ. ແປງໃຫ້ເປັນ ໄດ້ ມັນບໍ່ໄດ້ຍາກ ເລກອັນນີ້ມັນບໍ່ໄດ້ຍາກ ເຫັນບໍ່? ລະດັບ ມ.6 ເຮົາມັນຕ້ອງໄດ້ແລ້ວສ່ຳນີ້ນະ ນະ. ໄປຕໍ່ຂໍ້ທີ 15 ຂໍ້ທີ 15 ເຄື່ອງເກັບໄຟຟ້າບັນຈຸໜຶ່ງ ມີຄວາມສາມາດເກັບໄຟຟ້າບັນຈຸ 5 ປິໂຄຣຟາຣາ. ຂໍໂທດ 50 ປິໂກຟາຣາດ ກໍຄືຕົວນີ້ເປັນຕົວ C ສະແດງວ່າ C ເທົ່າກັບ 50 ປິໂກຟາຣາດ. ປິໂກເທົ່າກັບເທົ່າໃດ? ອາຈານເວົ້າເມື່ອກີ້ນີ້ ປິໂກເທົ່າກັບ 10 ກຳລັງລົບ 12 ສະແດງວ່າຫຍັງ? ສະແດງວ່າ C ຈະເທົ່າກັບ 50 ຄູນໃຫ້ 10 ກຳລັງລົບ 12 ຫົວໜ່ວຍຂອງມັນຈຶ່ງຈະກາຍເປັນຟາຣາດ. ນີ້ຄຸນຄ່າມາດຕະຖານເນາະ. ຖ້າມີແຮງດັນ ແຮງດັນໝາຍເຖິງຕົວ U ເນາະ ລະຫວ່າງສອງສ່ວນຂອງເຄື່ອງທ້ອນດັ່ງກ່າວນະ ມັນຈະເກັບໄຟຟ້າບັນຈຸໄດ້ເທົ່າໃດ? ກໍຄືຊອກຫາຕົວ Q ອີກແລ້ວວັນນີ້. ອັນເກົ່າ ຊອກຫາຕົວ Q ອີກ. ເຮົາມີ U ເທົ່າກັບ 10 ໂວນ ແລ້ວຊອກຫາປະລິມານໄຟຟ້າບັນຈຸທີ່ມັນເກັບໄວ້ໄດ້ ກໍຄື Q ຫຍັງ? Q ເທົ່າກັບ C ຄູນ U. Q ເທົ່າກັບ C ແມ່ນ 50 ຄູນ 10 ກຳລັງລົບ 12 ມາຄູນໃຫ້ U, U ແມ່ນ 10 50 ຄູນ 10 ກໍຕ້ອງອອກ 500 500 ຄູນ 10 ກຳລັງລົບ 12 ຫົວໜ່ວຍເປັນກູລົງ. ມີບໍ່ລະ? ບໍ່ມີເນາະ ບໍ່ມີ. ແຕ່ເຮົາຮູ້ວ່າ 10 ກຳລັງລົບ 12 ນະ ເທົ່າກັບປິໂກ. ສະນັ້ນຫຍັງ? ສະນັ້ນເຮົາສາມາດແປງເປັນ Q ເທົ່າກັບ 500 10 ກຳລັງລົບ 12 ນັ້ນເຮົາແປງເປັນປິໂກ ສະນັ້ນເປັນ 500 ປິໂກກູລົງ. ເຫັນບໍ່? ຄຳຕອບຂໍ້ D ນີ້ ໄດ້ເດ້ ໄປເບິ່ງຂໍ້ທີ 16 ຂໍ້ທີ 16 ເປັນການນະ ຕໍ່ເຄື່ອງທ້ອນ ກະຕໍ່ງ່າຍໆ ຕໍ່ງ່າຍໆ ເພາະອາຈານບໍ່ໄດ້ໃຫ້ອີ່ຫຍັງຊັບຊ້ອນ ຕໍ່ລຽນກັບຕໍ່ຂະໜານຊື່ ແຕ່ເຮົາຕ້ອງຈື່ສູດຂອງມັນນະ. ມີເຄື່ອງທ້ອນ C1 ເທົ່າກັບ 20 ໄມໂກຟາຣາດ, C2 ເທົ່າກັບ 30 ໄມໂກຟາຣາດ ຖືກຕໍ່ລຽນກັນເນາະ. ຈົ່ງຊອກຫາຄ່າຄວາມສາມາດເກັບໄຟຟ້າບັນຈຸລວມ ກໍຄືຄ່າຂອງຕົວ C ລວມເນາະ. ຖ້າຫາກພວກເຮົາສັງເກດເບິ່ງຫົວໜ່ວຍຂອງມັນ ຫົວໜ່ວຍຂອງມັນຈະອອກມາເປັນໄມໂກຟາຣາດເບິດເລີຍ. ເມື່ອມັນອອກມາເປັນໄມໂກຟາຣາດເບິດເລີຍນະ ເຮົາບໍ່ຈຳເປັນຕ້ອງປ່ຽນກໍໄດ້ ເພາະຈັ່ງໃດເຮົາກໍຕ້ອງປ່ຽນກັບມາຢູ່ແລ້ວຊີ້ນະ. ຖ້າຫາກເຮົາບໍ່ປ່ຽນຕັ້ງແຕ່ຕົ້ນ ມັນກໍຈະອອກມາເປັນໄມໂກຟາຣາດເລີຍເດີ. ໂອເຄ ບັດນີ້ເຮົາພຽງແຕ່ມາເບິ່ງສູດວ່າ ເຮີ້ຍ ເຮົາຈະໃຊ້ສູດໃດໃນການຊອກຫາ C ລວມເນາະ ກໍລະນີທີ່ມັນຕໍ່ລຽນ. ຕໍ່ລຽນສູດຈື່ບໍ່ລະ? ຕໍ່ລຽນຕົວລວມເທົ່າກັບຫຍັງ? 1 ສ່ວນ C ລວມເທົ່າກັບ 1 ສ່ວນ C1 ບວກ 1 ສ່ວນ C2 ແທນຄ່າໄດ້ 1 ສ່ວນ C ລວມເທົ່າກັບ 1 ສ່ວນ C1 ຄື 1 ສ່ວນ 20 ບວກໃຫ້ 1 ສ່ວນ 30 ພູດຮ່ວມ 60 ໄດ້ຕາ ພູດຮ່ວມ 60 ໝໍນີ້ຄູນ 3 ໝໍນີ້ຄູນ 2 ຄູນເທິງ ແລ້ວຕ້ອງຄູນລຸ່ມ ອັນຕາ ໄດ້ 1 ສ່ວນ C ເທົ່າກັບ ທາງເທິງ 3 ຄູນ 1 ອອກ 3 ບວກໃຫ້ 2 ຄູນ 1 ອອກ 2 ສ່ວນໃຫ້ 60 ເນາະ ໄດ້ 1 ສ່ວນ C ເທົ່າກັບ 5 ສ່ວນ 60 ໄດ້ C ຂອງເຮົາເທົ່າ 60 ສ່ວນ 5 60 ສ່ວນ 5 ເອົາ ເທົ່າໃດລະ? 5 1 5 10 5 2 10 12 ບໍ? ໄດ້ C ເທົ່າກັບ 12 12 ຫົວໜ່ວຍຂອງມັນຈະເປັນໄມໂກຟາຣາດ ເຫັນບໍ່? ເພາະເຮົາໄລ່ທຸກຢ່າງເປັນໄມໂກຟາຣາດ ໝໍນີ້ເປັນໄມໂກຟາຣາດ ໝໍນີ້ເປັນໄມໂກຟາຣາດ ຕົວລວມກໍຕ້ອງອອກເປັນໄມໂກຟາຣາດ. ຄຳຕອບຂໍ້ C ໄດ້ ຕ້ອງຈື່ສູດຕໍ່ລຽນເຄື່ອງທ້ອນ ສູດຫຍັງ? ຄວາມຈິງອາຈານສະຫຼຸບໄວ້ແລ້ວຢູ່ນີ້ນະ ຕໍ່ລຽນນີ້ 1 ສ່ວນນະ ໄດ້ນະ. ໄປເບິ່ງຂໍ້ຕໍ່ໄປ ຂໍ້ທີ 17 ເປັນຫຍັງຂໍ້ທີ 17 ນີ້? ຂໍ້ທີ 17 ເຄື່ອງທ້ອນ 20 ໄມໂກຟາຣາດອີກແລ້ວ ຄືຕົວ C ເນາະ C ເທົ່າກັບ 20 ໄມໂກຟາຣາດ ກໍຄືເທົ່າກັບຫຍັງ? C ເທົ່າກັບ 20 ໄມໂກຟາຣາດ ໄມໂກຟາຣາດກໍປ່ຽນເປັນຟາຣາດ ອອກຢູ່ 20 ຄູນ 10 ກຳລັງລົບ 6 ຫົວໜ່ວຍເປັນຟາຣາດນະ. ຖືກສາກໂດຍແຮງດັນ ແຮງດັນກໍຄືຕົວ U ນະ ເຄື່ອງທ້ອນດັ່ງກ່າວຖືກສາກໂດຍແຮງດັນ ກໍຄືຕົວ U ເທົ່າກັບ 100 ເນາະ. ຈົ່ງຊອກຫາພະລັງງານທີ່ເກັບໄວ້ໃນເຄື່ອງທ້ອນ ພະລັງງານທີ່ສະສົມຢູ່ໃນເຄື່ອງທ້ອນກໍຄືໂຕ W. ເຮົາມີສູດ W ແມ່ນຫຍັງ? W ເທົ່າກັບ 1 ສ່ວນ 2 ຄູນໃຫ້ Q ຄູນໃຫ້ U ນັ້ນຄືສູດທີ່ອາຈານໃຫ້ຢູ່ໃນໂຕທີ່ອາຈານສະຫຼຸບໄວ້ ເຫັນບໍ່ນີ້ ໂຕນີ້ ໄດ້ເນາະ. ສູດດັ່ງກ່າວສາມາດແປງໄປເປັນໂຕອື່ນໄດ້ເນາະ. 1 ສ່ວນ 2 Q ຄູນ U ມີ Q ບໍ່ລະ? ມີ U ບໍ່ລະ? U ມີແລ້ວ ແຕ່ບໍ່ມີ Q. ເອີຍ ເມື່ອບໍ່ມີ Q ເຮັດຈັ່ງໃດ? ແປງ ເຮົາຮູ້ວ່າ Q ນີ້ເທົ່າກັບ C ຄູນ U ແມ່ນຫຼືບໍ່ແມ່ນ? ອາຈານຂຽນ Q ດ້ວຍສີແດງດີກວ່າ, Q ດ້ວຍສີແດງດີກວ່າ. Q ເທົ່າກັບ C ຄູນ U ເນາະ. ເມື່ອເຮົາແທນ Q ເທົ່າກັບ C ຄູນ U ເຮົາຈະໄດ້ຫຍັງ? ເຮົາຈະໄດ້ W ທີ່ມີສູດ ທີ່ມີໜ້າຕາໃໝ່ກໍຄື ເທົ່າກັບ C ຄູນ U ແລ້ວມາຄູນໃຫ້ U ຫຼືຈະຂຽນອີກຮູບໜຶ່ງກໍຄື W ເທົ່າກັບ 1 ສ່ວນ 2 ອີ່ຫຍັງ C 1 ສ່ວນ 2 C ຄູນໃຫ້ U ກຳລັງສອງກໍໄດ້ ນີ້ນະ ນະ. ບໍ່ແມ່ນວ່າ ເຮີ້ຍ ມີສູດນີ້ແລ້ວໄປຕໍ່ບໍ່ເປັນ, ແປງໃຫ້ເປັນນະ, ນຳໃຊ້ຄວາມຮູ້ຈາກຫຼາຍໆຫົວຂໍ້ມາປະສົມກັນໃຫ້ມັນໄດ້, ປະຍຸກຄວາມຮູ້ເພິ່ນເອີ້ນນະ. ເດ້ ບັດນີ້ C ກໍມີ U ກໍມີ ແທນເລີຍ. W ເທົ່າກັບຫຍັງ? ເທົ່າກັບ 1 ສ່ວນ 2 C, C ແມ່ນ 20 ຄູນ 10 ກຳລັງລົບ 6 ນະ, U ກຳລັງສອງກໍໝາຍເຖິງ 100 ກຳລັງສອງ, 100 ກຳລັງສອງກໍອອກຢູ່ 10000 ຫວາ? ໄລ່ຕໍ່ 20 ຫານ 2 ໄດ້ 10 ແມ່ນຕິ? ເຮົາຈະສາມາດຂຽນໄດ້ເປັນ 20 ຫານ 2 ໄດ້ເປັນ 10 ລະ ໄດ້ 10 ຄູນ 10 ກຳລັງລົບ 6, 100 ກຳລັງສອງຈະອອກຢູ່ 10000 ລອງຄູນເບິ່ງ ອັນຕາ 10000 ໄອ້ 10000 ຄູນໃຫ້ 10 ກໍກາຍເປັນຫຍັງ? ກາຍເປັນ 100000 ແມ່ນບໍ່? ກາຍເປັນ 100000, 100000 ກໍຄື 10 ກຳລັງ 5 ເອີ້ນວ່າ 100000, 10 ກຳລັງ 5 ມາຄູນໃຫ້ 10 ກຳລັງລົບ 6 ອັນຕາ 10 ກຳລັງ 5 ຄູນ 10 ກຳລັງລົບ 6 ສະແດງວ່າ W ເທົ່າກັບຫຍັງ? ເຫຼືອ 10 ກຳລັງລົບ 1 ຫົວໜ່ວຍເປັນຈູນ ໄດ້ W ເທົ່າກັບ 10 ກຳລັງລົບ 1 ແມ່ນ 0.1 ຈູນ. ຄຳຕອບແມ່ນຂໍ້ D. ໄດ້ ໄປເບິ່ງຄືນກ່ຽວກັບວິທີຄິດໄລ່ ຖ້າຫາກວ່າໃຜບໍ່ທັນເດີ. ນັ້ນຄືຂໍ້ທີ 17. ເບິ່ງຕໍ່ຂໍ້ທີ 18 ຕໍ່ຂໍ້ທີ 18. ຂໍ້ທີ 18 ເຄື່ອງທ້ອນໜຶ່ງມີປະຈຸ ກໍຄືມີໄຟຟ້າບັນຈຸເນາະ, ໄຟຟ້າບັນຈຸກໍຄືໂຕ Q, ໂຕ Q 1.5 ມິນລີກູລົງເດີນີ້ເດີ, 1.5 ມິນລີກູລົງ ສະແດງວ່າ Q ເທົ່າກັບ 1.5 ມິນລີກູລົງ. ເຮົາກໍຕ້ອງປ່ຽນໃຫ້ເປັນກູລົງເນາະ. ມິນລີກູລົງກໍຄ້າຍໆກັນກັບມິນລີແມັດ. ມິນລີແມັດປ່ຽນໄປເປັນແມັດແບບໃດ, ມິນລີກູລົງປ່ຽນໄປເປັນກູລົງກໍປ່ຽນແບບນັ້ນເນາະ. ສະນັ້ນຈະເທົ່າກັບຫຍັງ? ເປັນ 0.0015 ບໍ ກູລົງເນາະ ຫຼືເທົ່າກັບຫຍັງ? ເທົ່າກັບ 15 ຄູນ 10 ກຳລັງລົບ 4 ກູລົງ. ຕ້ອງມີທັກສະການປ່ຽນພວກນີ້ແດ່, ການປ່ຽນຫົວໜ່ວຍ, ການປ່ຽນເລກທົດສະນິຍົມໃຫ້ເປັນເລກກຳລັງຊີ້ນະ. ໄດ້ ມ.6 ກໍຕ້ອງເບິ່ງຄືນເນາະ. ໄປ ມ.7 ແຮ່ງມີຫຼາຍລັກສະນະນີ້ນະ, ຕ້ອງໃຫ້ມັນໄດ້ນະ. ໂອເຄ ເມື່ອແຮງດັນລະຫວ່າງສອງສ່ວນຂອງເຄື່ອງທ້ອນແມ່ນ 50, ແຮງດັນກໍຄືໂຕ U ຫັ້ນເທົ່າກັບ 50 ເນາະ. ຊອກບິກງາມໆກ່ອນ. ໂອເຄ U ເທົ່າກັບ 50. ຈົ່ງຊອກຫາຄວາມສາມາດໃນການເກັບໄຟຟ້າບັນຈຸຂອງມັນ. ຄວາມສາມາດໃນການເກັບໄຟຟ້າບັນຈຸຫັ້ນນະ ກໍຄືໂຕ ຄວາມສາມາດໃນການເກັບໄຟຟ້າບັນຈຸກໍຄືໂຕ C ນັ້ນເອງນະ. ຊອກຫາ C ເຮົາມີ Q ມີ U ຊອກຫາ C. ໂອ້ຍ ຈາກຫຍັງ? ຈາກສູດ C ເທົ່າກັບ Q ສ່ວນ U ໄດ້ເນາະ ຫຼືສູດທີ່ອາຈານຂຽນຂ້າງເທິງວ່າຫຍັງ? Q ເທົ່າກັບ C ຄູນ U ແລ້ວຖອນເອົາ C ກໍຊິໄດ້ຕົວນີ້ແຫຼະເນາະ. ສະນັ້ນອາຈານຈະໃຊ້ສູດນີ້ເລີຍ. C ເທົ່າກັບ Q ສ່ວນ U, Q ແມ່ນ 15 ຄູນ 10 ກຳລັງລົບ 4 ສ່ວນໃຫ້ U ແມ່ນ 50 ຫານກັນໄດ້ຫຍັງ? 15 50 5 3 3 5 ຕຶດໆ 0.3 ຄູນ 10 ກຳລັງ 4 ແມ່ນບໍ່? 0.3 ຄູນ 10 ກຳລັງລົບ 4 ຟາຣາ ຖືກກັບຕົວໃດນີ້? 0.3 ຄູນ 10 ກຳລັງລົບ 4 0.3 ຄູນ 10 ກຳລັງລົບ 4 ກະເທົ່າກັບ 3 ຄູນ 10 ກຳລັງລົບ 5 ຟາຣາ. ບໍ່ມີຫົວໜ່ວຍຟາຣາ, ຫົວໜ່ວຍຟາຣາຢູ່ນີ້ບໍ່ມີ, ເຮົາຕ້ອງປ່ຽນ. ຄັນຫາກວ່າເຮົາປ່ຽນເປັນ 30 ຈາກເລກ 3 ກາຍເປັນເລກ 30 ຕົວເລກເພີ່ມຂຶ້ນ, ຄັນເລກເພີ່ມຂຶ້ນ ກຳລັງຈະຫຼຸດລົງ, ສະແດງວ່າເທົ່າກັບຫຍັງ? ເທົ່າກັບ 30 ຄູນ 10 ກຳລັງລົບ 6 ຟາຣາ ແມ່ນບໍ່? 30 ຄູນ 10 ກຳລັງລົບ 6 ຟາຣາ. ມີບໍ່ລະ? ຂໍ້ D ຂໍ້ D C ເທົ່າ 30 ຄູນ 10 ກຳລັງລົບ 6 ຟາຣາ, ເຊິ່ງ 10 ກຳລັງລົບ 6 ຫັ້ນເປັນໄມໂກຣ, ສະແດງວ່າຫຍັງ? ສະແດງເຮົາສາມາດຂຽນໃນຮູບນີ້ໄດ້ 30 ໄມໂກຣຟາຣາໄດ້. ຄຳຕອບຄືຂໍ້ D. ອັນຕາ ແປງໃຫ້ເປັນ ໄອ້ນະ. ຖືກແລ້ວ ຖືກແລ້ວ ຖືກແລ້ວ. ໄດ້ ນັ້ນຄືຂໍ້ທີ 18 ເນາະ. ຄວາມຈິງແລ້ວ ເລກງ່າຍໆ C ເທົ່າກັບ Q ສ່ວນ U ທຳມະດາ, ແຕ່ບັນຫາມັນນະ ບັນຫາແມ່ນການແປງເລກກຳລັງ. ບັນຫາອັນທີສອງຄືແປງຄຳຕອບທີ່ເຮົາແກ້ອອກມາແລ້ວ ໃຫ້ມັນສອດຄ່ອງກັບ ອັນນ່າ ຕົວເລືອກທີ່ມາໃຫ້ມາເລືອກໄດ້ນະ. ຂໍ້ທີ 19 ເຄື່ອງທ້ອນ C1 ເທົ່າ 6 ໄມໂກຣຟາຣາ, C2 ເທົ່າ 12 ໄມໂກຣຟາຣາ ຕໍ່ລຽນກັນ, ຊອກຫາຄ່າຄວາມທ້ອນລວມ. ໂອເຄ C1 ຄ່າຄວາມທ້ອນລວມກໍຕ້ອງສູດ 1 ສ່ວນ C ລວມເນາະ ເທົ່າ 1 ສ່ວນ C1 ບວກ 1 ສ່ວນ C2 ໄດ້ 1 ສ່ວນ C ລວມເທົ່າ 1 ສ່ວນ C1 1 ສ່ວນ C1 ແມ່ນ 1 ສ່ວນ 6 ເນາະ ບວກ 1 ສ່ວນ 12 ພູດຮ່ວມ 12 ໝໍນີ້ຄູນ 2 ໄດ້ 1 ສ່ວນ C ລວມເທົ່າ 2 ບວກ 1 ສ່ວນ 12 ເນາະ. 1 ສ່ວນ C ລວມເທົ່າກັບ 3 ສ່ວນ 12 ຖອນເອົາ C ລວມ ຍ້າຍ 12 ຂຶ້ນໄປ ສ່ວນ 3 ສະແດງວ່າ C ລວມເທົ່າກັບເທົ່າໃດ? ເທົ່າກັບ 4 ໄມໂກຣຟາຣາ 4 ໄມໂກຣຟາຣາ. ຄຳຕອບຂໍ້ B ງ່າຍບໍ່? ໄອ້ ຂໍ້ສຸດທ້າຍບໍ່? ຂໍ້ສຸດທ້າຍ ຂໍ້ທີ 20 ຂໍ້ທີ 20 ເຄື່ອງທ້ອນ C1 ແມ່ນ 5 C2 ແມ່ນ 10 ຕໍ່ຂະໜານກັນ ຕໍ່ຂະໜານກັນ ການຊອກຫາ C ລວມ C ລວມ ໂອເຄ C ລວມຈະເທົ່າກັບ C1 ບວກ C2 ຈົບ. C1 ແມ່ນ 5 C2 ແມ່ນ 10 C ລວມຈະອອກຢູ່ 15 ໄມໂກຣຟາຣາ. ຄຳຕອບແມ່ນຂໍ້ B. ນີ້ຄືວິດີໂອທີ່ອາຈານໃຊ້ຄຳວ່າອາຈານມັດລວມບົດເລກທີ່ກ່ຽວຂ້ອງກັບໄຟຟ້າສະຖິດ ເປັນບົດເລກຢູ່ໃນລະດັບກາງໆ ເໝາະສົມສຳລັບນັກຮຽນທົ່ວໄປ. ໃຜກໍສາມາດເບິ່ງໄດ້. ເປັນບົດເລກທີ່ເອົາມາເພື່ອທວນຄືນບົດຮຽນ ເພື່ອກຽມເສັງເລື່ອນຂັ້ນ ມ.6 ເນາະ. ມີຢູ່ 20 ຂໍ້ ແລະກໍມີໂຕສະຫຼຸບໂຈດສຳຄັນ ສະຫຼຸບສູດສຳຄັນໄວ້ນຳເນາະ. ໂຈດນີ້ບໍ່ໄດ້ຍາກ ສະບາຍໆເນາະ. ຫຼາຍ ອາຈານຈະເອົາອັນນ່າ ເຈ້ຍໂຕນີ້ນີ້ ຫຼືວ່າໄຟລ໌ໂຕນີ້ນີ້ເນາະ ແນບຢູ່ໃນລິງ ຢູ່ໃນກ້ອງວິດີໂອ ສາມາດເບິ່ງຢູ່ໃນຫັ້ນຕື່ມໄດ້. ຖ້າຫາກວ່າໃຜສົນໃຈທີ່ຈະດາວໂຫຼດອອກມາ ແລະລອງເຮັດກ່ອນ ຫຼັງຈາກນັ້ນເບິ່ງວິດີໂອໄປນຳຫຼັງຊີ້ນະເນາະ ຫຼືເຮັດໄປພ້ອມກັນຊີ້ນະເນາະ. ໂອເຄ ສຳລັບວິດີໂອສະຫຼຸບໄຟຟ້າສະຖິດ ກຽມທວນຄືນເພື່ອເສັງຈົບຊັ້ນທີ່ເຮັດຂຶ້ນມາສຳລັບ ມ.6 ກໍເບິດສ່ຳນີ້ເນາະ. ວິດີໂອຕໍ່ໄປແມ່ນຈະເຮັດກ່ຽວກັບໄຟຟ້າກະແສເນາະ. ໂອເຄ.